ທ່ານກຳລັງຮັບຟັງວິທະຍຸສຽງສີໄຄ ທຳການກະຈາຍສຽງຈາກນະຄອນແມວເບີນ ອົດສະເຕຣເລຍ ຜ່ານເຄືອຂ່າຍອິນເຕີເນັດ. ສຸກສະບາຍດີ ມິດຮັກແຟນເພງ ແລະກະມິດຮັກແຟນລາຍການວິທະຍຸສຽງສີໄຄທຸກທ່ານ. ວັນເສົານີ້ພວກເຮົາກໍວຽນມາພົບມາພໍ້ກັນອີກ, ມາພົບກັນດ້ວຍຄວາມຮັກຄວາມແພງ, ມາພົບກັນດ້ວຍຄວາມອົບອຸ່ນ ໃນນາມພີ່ນ້ອງລາວເຮົາຄືກັນລະເນາະ. ສຳລັບມື້ນີ້ນ້ອງຄຳລັງມີຫຍັງແດ່ຊິມາທັກທາຍສະບາຍດີພີ່ນ້ອງແຟນລາຍການເຮົາເນາະ? ເຈົ້າ ສະບາຍດີທ່ານຜູ້ຟັງ. ສຳລັບຢູ່ທາງແມວເບີນໃນອາທິດທີ່ຜ່ານມາ ເພິ່ນກໍໄດ້ມີການປ່ຽນໂມງ ເຊິ່ງເພິ່ນຈະໝູນໄປໜ້າ 1 ຊົ່ວໂມງ ເພາະວ່າລະດູຮ້ອນກໍໃກ້ເຂົ້າມາແລ້ວ ແລະ ຢູ່ທາງແມວເບີນແມ່ນເພິ່ນຈະປ່ຽນໂມງປະມານເດືອນ 10 ເດືອນ 11 ປ່ຽນໄປໜ້າໃນລະດູຮ້ອນ ແລ້ວພໍເຖິງລະດູໜາວປະມານເດືອນ 3 ເດືອນ 4 ເພິ່ນກໍຈະປ່ຽນກັບຄືນມາຊົ່ວໂມງໜຶ່ງຄືເກົ່າ. ເຈົ້າ ສະບາຍດີພີ່ນ້ອງຜູ້ທີ່ຮັບຟັງວິທະຍຸສຽງສີໄຄ. ເຈົ້າ ເປັນຈັ່ງໃດນ້ອງຈອດທາງອາເມລິກາພຸ້ນ ໄດ້ຍິນຂ່າວຢູ່ບໍ່ວ່າ ມື້ອອກພັນສາຫັ້ນແມ່ນເປັນມື້ກົບກິນເດືອນ ທາງອາເມລິກາພຸ້ນກໍກົບກິນເດືອນຄືກັນບໍ່? ເລື່ອງກົບກິນເດືອນກໍໄດ້ຍິນຂ່າວຢູ່ ແຕ່ວ່າມັນຍັງເດິກແຕ່ເຊົ້າ ກໍເລີຍຍັງນອນຫຼັບຝັນຢູ່ ກໍເລີຍບໍ່ໄດ້ຕື່ນຂຶ້ນມາເບິ່ງ. ເຈົ້າ ຕາມຄະຕິເຊື່ອທາງຄຳບູຮານເນາະ ຫຼືວ່າຕັ້ງແຕ່ຍັງນ້ອຍໆຫັ້ນລະ ພໍ່ຕູ້ແມ່ນາຍ ຫຼືວ່າພໍ່ແມ່ເພິ່ນເວົ້າວ່າ ເວລາເຫັນກົບກິນເດືອນຫັ້ນນະ ເພິ່ນບອກເຮົານີ້ເອົາໄມ້ຄ້ອນໄປຕີຕົ້ນໝາກມີ້ ຕົ້ນໝາກມ່ວງ ຕົ້ນໝາກພ້າວ ເພິ່ນວ່າຊິໄດ້ ປີໜ້ານະ ໝາກໄມ້ມັນຊິເກີດຂຶ້ນຫຼາຍກວ່າເກົ່າ ມັນຊິອຸດົມສົມບູນ ຫຼືວ່າເຮົາເອົາໄມ້ຄ້ອນໄປຕີກົກເສົາເລົ້າເຂົ້າຫັ້ນ ເພື່ອວ່າປີໜ້າການເກັບກ່ຽວ ຫຼືວ່າເຮົາຊິໄດ້ເຂົ້າຫຼາຍ. ອັນນັ້ນກໍເປັນຄວາມເຊື່ອທາງອັນປະເພນີນິຍົມເນາະ ອັນນະ ຕັ້ງແຕ່ດັ້ງເດີມໂບຮານມາ. ແຕ່ວ່າໃນຄວາມຈິງໃນທາງວິທະຍາສາດນະ ນ້ອງຄຳລັງພໍຊິອະທິບາຍເປັນຄ່າວໆໄດ້ບໍ່ເນາະ? ເຈົ້າ ຄວາມຈິງກົບກິນເດືອນກໍແມ່ນປາກົດການທີ່ດວງຈັນໂຄຈອນມາຢູ່ໃນຕຳແໜ່ງທີ່ກົງກັນຂ້າມກັບດວງອາທິດ ຊຶ່ງມີໂລກຢູ່ທາງກາງ ແລ້ວໂລກຈະບັງແສງສະຫວ່າງຈາກດວງອາທິດທີ່ສ່ອງໄປຍັງດວງຈັນ ແລ້ວກໍຈະເຮັດໃຫ້ເປັນເງົາມືດດຳ ຊຶ່ງເຮົາຮ້ອງວ່າປາກົດການກົບກິນເດືອນເນາະ. ເຈົ້າ ໂອ້ ອັນນະ ຕາມທີ່ອ້າຍເຂົ້າໃຈ ໝາຍຄວາມວ່າໂລກເຮົານີ້ຢູ່ທາງກາງແມ່ນບໍ່? ເຈົ້າ ແລ້ວມີຕາເວັນຢູ່ທາງເບື້ອງ ສົມມຸດວ່າຕາເວັນຢູ່ອີກເບື້ອງໜຶ່ງ ແລ້ວກໍສ່ອງມາ ມັນຢູ່ເສັ້ນ ຢູ່ໃນລະນາບດຽວ ຢູ່ໃນລະດັບດຽວກັນ ແທນທີ່ວ່າຕາເວັນນະມັນຊິສ່ອງໄປເຖິງອັນດວງຈັນໂລດ ແຕ່ວ່າມີໂລກເຮົາມາຂັ້ນ ມັນກໍເລີຍຫຼຽວ ເຮົາກໍເລີຍເຮັດໃຫ້ເຮົາເຫັນເປັນພະຈັນແຫວ່ງຫັ້ນແມ່ນບໍ່? ເຈົ້າ ຈັ່ງຊັ້ນແບບວ່າ ກະສັງ ໂອ້ ເຈົ້າ ອັນ ເປັນຈັ່ງຊັ້ນເນາະ. ເຈົ້າ ເອົາ ຈັ່ງຊັ້ນລະກັນ ຄັນວ່າມີຫຍັງເຮົາກໍຊິເວົ້າຊິລົມກັນຕື່ມອີກ ກະມາຟັງເພງ. ເພງຄົນສຸດທ້າຍ ຂໍໂດຍທ່ານມາກ ຈາກເມືອງສະຕຣາສບູກ ປະເທດຝຣັ່ງເສດ. ຄິດວ່າເພິ່ນຄົງຈະມອບເພງນີ້ໃຫ້ສຸດທີ່ຮັກຂອງເພິ່ນ. ສຳລັບເລື່ອງລາວຕ່າງໆ ທີ່ພວກເຮົາຈະໄດ້ນຳມາສະເໜີທ່ານໃນລາຍການມື້ນີ້ນັ້ນ, ນ້ອງຈອດ ທິບພະເກສອນ ເພິ່ນກະຊິໄດ້ມາບອກລາຍລະອຽດຕໍ່ໄປ. ສຳລັບລາຍການມື້ນີ້ ພວກເຮົາມີເລື່ອງເກົ່າເລົ່າໃໝ່, ສຳພາດເອື້ອຍມະລີ ຈັນສຸກ ຕໍ່ຈາກເສົາແລ້ວນີ້, ມີເພງມ່ວນໆຕາມຄຳຂໍ ແລະ ບົດກອນຕາມຄຳຂໍຈາກທ່ານ ລຳ ພາບວິໄສ ຈາກແຄນເບີຣາ ອົດສະຕຣາລີ. ເຈົ້າ ແລະກໍພິເສດແມ່ນເຮົາມີລາຍງານກ່ຽວກັບບຸນຊ່ວງເຮືອຢູ່ທ່າວັດຈັນ ໃນວັນພະຫັດທີ່ຜ່ານມານີ້ ຈາກທາງສີໄຄບ້ານເຮົາ, ຊຶ່ງເຮົາຈະຕໍ່ສາຍກັບອ້າຍໄກສອນ ຜູ້ເພິ່ນມີໜ້າທີ່ຮັບຜິດຊອບກ່ຽວກັບຫົງແມ່ຍ່າເນາະ, ເພິ່ນຈະມາລົມກັບທາງສະຖານີຂອງພວກເຮົາ ແລະກໍຢ່າລືມຕິດຕາມເຈົ້າ. ເພງນີ້ແມ່ນຂໍມາຈາກເອື້ອຍພອນ ຈາກແຊນໂຮເຊ ຄາລິຟໍເນຍ. ສະບາຍດີທ່ານຜູ້ຟັງ, ກໍເປັນອັນວ່າໄດ້ກັບຄືນມາພົບພໍ້ກັນອີກເທື່ອໜຶ່ງເນາະ. ຂ້າພະເຈົ້າກໍຮູ້ສຶກດີໃຈທີ່ໄດ້ມີໂອກາດນີ້ ໄດ້ມີໂອກາດມາເລົ່າ ມາແບ່ງປັນຄວາມເກົ່າຄວາມຫຼັງ ຄວາມໃນອະດີດ ໃຫ້ພວກເຮົາໄດ້ຟັງນຳກັນ. ຜູ້ທີ່ວ່າລືມໄປແລ້ວ ກໍໃຫ້ຄິດຮອດຄືນ ສະເດືອກຄືນວ່າມັນແມ່ນຫຍັງ. ແລະ ມື້ນີ້ເພື່ອໃຫ້ຖືກກັບບັນຍາກາດຂອງງານບຸນອອກພັນສາ ແລະ ກະບຸນຊ່ວງເຮືອທີ່ມີຢູ່ໃນຂະນະນີ້ຢູ່ໃນປະເທດລາວຂອງພວກເຮົາ, ຂ້າພະເຈົ້າກໍຈະຂໍເລົ່າເລື່ອງບຸນອອກພັນສາ ຊຶ່ງມັນພົວພັນໄປເຖິງເລື່ອງບຸນຕັກບາດອອກພັນສາ, ບຸນໄຫຼເຮືອໄຟ, ບຸນແຫ່ທຽນ ແລະ ກະບຸນຊ່ວງເຮືອຍາວເນາະ. ອັນນີ້ມັນເປັນພົວພັນກັນຢູ່ໃນໄລຍະບຸນອອກພັນສານີ້. ກ່ອນອື່ນໝົດ ຂ້າພະເຈົ້າກໍຊິເວົ້າເຖິງເລື່ອງມື້ບຸນຕັກບາດຢາດນ້ຳ ມື້ອອກພັນສານີ້ກໍ ຊຶ່ງວ່າເປັນມື້ທີ່ວ່າ ຄັນເບິ່ງແລ້ວກໍເປັນມື້ທີ່ວ່າງາມ ງົດງາມແຫຼະ ມື້ບຸນຕັກບາດນີ້ນະ. ເພາະວ່າໄທບ້ານສີໄຄຂອງເຮົາ ທີ່ວ່າຢູ່ໃກ້ວັດໃດກໍໄປວັດນັ້ນ. ພວກຊາວໄທສີບຸນເຮືອງກໍໄປວັດສີບຸນເຮືອງ, ໄທຍະພະກໍໄປວັດຍະພະ, ໄທສີໄຄກໍໄປວັດສີໄຄ, ໄທເມືອງວາກໍໄປວັດເມືອງວາ. ເພິ່ນຕຽມພາກັນໄປຕັກບາດນະ. ເລື່ອງແຕ່ລະຄອບຄົວກໍຕື່ນແຕ່ເດິກພຸ້ນແລ້ວ ໜຶ້ງເຂົ້າໜຽວ ແລ້ວກໍຕຽມໂອເງິນ ຂັນເງິນໄປຕັກບາດ. ກະ ໂອ້ ຜູ້ຍິງເຂົາເຈົ້າກໍນຸ່ງເຄື່ອງກະງາມວ່າຊັ້ນເຖາະໄປ, ສິ້ນໄໝ ເສື້ອໄໝ ເກົ້າຜົມ ໃສ່ຕຸ້ມຫູ ໃສ່ສາຍຄໍ ໃສ່ແຫວນ ໃສ່ສາຍແອວທອງນາກ ສາຍແອວເງິນ ສາຍແອວຄຳ, ຜູ້ໃດມີອັນໃດກໍໃສ່ໄປ, ບ່ຽງຜ້າໄໝອີກ. ກໍພາກັນອອກໄປຕັກບາດ. ຜູ້ບ່າວຜູ້ສາວກໍນຸ່ງເຄື່ອງງາມອອກໄປຕັກບາດຢາດນ້ຳຢູ່ວັດ. ອັນພາບອັນທີ່ວ່າເຮົາເຫັນນີ້ແມ່ນພາບສວຍງາມ, ແຕ່ວ່າຕື່ມຫຼາຍໄປກວ່ານັ້ນ, ນອກຈາກພາບສວຍງາມນີ້ ເຮົາກໍເຫັນຄວາມດີອົກດີໃຈຂອງຄົນ, ຄວາມສຸກໃຈຂອງຄົນທີ່ໄປທຳບຸນຕັກບາດຢາດນ້ຳຮ່ວມກັນຢູ່ທີ່ວັດນີ້ກໍ ໃບໜ້າຍິ້ມແຍ້ມແຈ່ມໃສ ແລ້ວກໍໂອ້ລົມກັນດ້ວຍຄວາມດີມົກດີໃຈ, ຍິ້ມຫົວຕໍ່ກັນ. ອັນນີ້ແມ່ນມື້ບຸນຕັກບາດ, ກໍເປັນວ່າເປັນມື້ງາມ, ມື້ດີ, ມື້ມີຄວາມສຸກວ່າຊັ້ນເຖາະໄປ. ແລ້ວກໍຕໍ່ໄປນີ້ກໍແມ່ນຢາກເວົ້າເຖິງເລື່ອງອັນນ່າ ບຸນໄຫຼເຮືອໄຟເນາະ, ເພາະວ່າມັນຄຽງຄູ່ກັນ. ບຸນອອກພັນສານີ້ມີບຸນຕັກບາດ ແລ້ວກໍມີມື້ບຸນໄຫຼເຮືອໄຟ. ມື້ບຸນໄຫຼເຮືອໄຟນີ້ ກ່ອນຊິໄຫຼເຮືອໄຟນີ້ ມັນກໍມີການກະຕຽມເດ້. ແຕ່ລະບ້ານເພິ່ນກໍເຮັດອັນນ່າ ພາກັນເຮັດໂຄມໄຟ, ອາດຊິເປັນຮູບດາວບໍ ຮູບເດືອນບໍ ແມ່ນຫຍັງກໍນັ້ນ, ເອົາໄມ້ໄຜ່ມາເຫຼົາ ເຮັດເປັນອັນນ່າ ຮູບດາວຮູບນັ້ນ ແລ້ວກໍເອົາແກ້ວເກ້ຍນີ້ນະ ໃສໆນີ້ນະ ເຮົາໄປຊື້ມາແລ້ວກໍມາຕິດ. ອາດຊິມີສີແດງຊ້ຳບໍ ສີຂຽວຊ້ຳບໍ ແມ່ນຫຍັງ ສີເຫຼືອງບໍ ແມ່ນຫຍັງຕ່າງໆນານາ ເພື່ອເອົາເອ້ບ້ານເອ້ເຮືອນ. ແລະ ແຕ່ລະພະນັກເຮືອນຫັ້ນກໍແມ່ນ ອັນນ່າ ຕອນຄ່ຳນີ້ກໍແມ່ນໃສ່ທຽນເຕັມເບິດ ແຕ່ລະເຮືອນ ແຕ່ລະພະນັກ. ແຕ່ກີ້ເຮືອນເຮົາມັນເປັນເຮືອນສູງເດ້ ມີກ້ອງຕະລ່າງ ອັນນ່າ ແຕ່ລະພະນັກເຂົາເຈົ້າກໍໃສ່ທຽນ ໃສ່ຖີ່ໆກັນລະ. ຄັນເຮືອນໃດສົມຄວນ ເສດຖະກິດດີແດ່ກໍໃສ່ຫຼາຍ, ພວກໃດເສດຖະກິດບໍ່ດີແດ່ກໍໃສ່ຫ່າງໆ. ແລ້ວກໍໜ້າບ້ານກໍມີອັນນ່າ ຮ້ານເດ້ ເພິ່ນຂຸດເປັນຮ້ານ ເປັນເສົາສອງອັນຂຶ້ນ ແລ້ວກໍເອົາກ້ານກ້ວຍນີ້ນະ ມາພັບຍາວໆໃສ່ ແລ້ວກໍມີໄມ້ພາດຢູ່ໃນກ້ານກ້ວຍສຳລັບຕັ້ງທຽນເນາະ. ອັນນີ້ນີ້ ອັນນ່າ ອັນນີ້ແມ່ນອັນ ຂ້າພະເຈົ້ານີ້ກໍແມ່ນແນວນີ້, ບ້ານຂ້າພະເຈົ້ານີ້ ເລີກໂຮງຮຽນມາກໍແມ່ນ ມື້ແລງນີ້ຊິເປັນມື້ໄຫຼເຮືອໄຟ, ເລີກໂຮງຮຽນມາກໍແລ່ນລົງທົ່ງນາໂລດເດ້. ໄປຫຍັງວ່າຊັ້ນເດ, ໄປທົ່ງນານີ້ແມ່ນໄປຫຼົກເອົາຕົ້ນເຂົ້າ, ຕົ້ນເຂົ້າມັນກຳລັງຊິອອກຮວງງາມ ເປັນໃບງາມໆ ຫຼົກມາ ນາໃຜກໍຢ່າລະ ເພິ່ນເອົາໃຫ້ຢູ່, ໄປຫຼົກເອົາໂລດ ບໍ່ຕ້ອງຂໍ. ເອົາມາຈັກເຈັດແປດຕົ້ນກໍໄດ້ ເພື່ອເອົາມາມັດແຊມໃສ່ກົກເສົາອັນຮ້ານທຽນນີ້ນະ, ມັນເປັນເອ້ຕົ້ນເຂົ້າຂຶ້ນສອງເບື້ອງ, ມັນກໍງາມຕື່ມກັນ. ແຕ່ວ່າມັນກໍເປັນປະເພນີໄດ໋ລະ, ບ້ານໃດກໍໃຫ້ມີຕົ້ນເຂົ້າເບິດໄປມັດ, ກໍບໍ່ເຂົ້າໃຈ. ເຮົາກໍເຮັດຕາມຮີດຄອງປະເພນີທີ່ວ່າເບິ່ງຜູ້ເຖົ້າເຮັດມາ ເຮົາກໍເຮັດນຳ. ອັນນີ້ນະ ລະຄ່ຳມາກໍແມ່ນເລີ່ມໄຕ້ທຽນລະ, ຮຸ່ງເບິດລະ ແຕ່ລະບ້ານ ຮຸ່ງເບິດ. ແລ້ວວ່າ ພວກມີເຮືອໄຟກໍມີຕົ້ນກ້ວຍຕົ້ນຫຍັງກໍເຮັດເຮືອໄຟໄປໄຫຼລົງໄປທາງທ່າ ຜູ້ບ່າວຜູ້ສາວກໍລົງພາກັນໄປໄຫຼເຮືອໄຟ ຮຸ່ງລະຕາມແມ່ນ້ຳຂອງນີ້ ໄຫຼຢູ່ທ່າ ສ່ວນຫຼາຍແມ່ນທ່າວັດເມືອງວາ ເຮົາໄປກໍ ໂອ້ ຫຼາຍ ເຮືອໄຟ ເດັກນ້ອຍກໍລອຍລົງນ້ຳ ໄປຊຸກຍູ້ເຮືອໄຟອອກເຂົ້າ. ຕອນໃຫຍ່ມາໜ້ອຍໜຶ່ງກໍໄປເບິ່ງຢູ່ພຸ້ນ ທ່າວັດຈັນພຸ້ນ ອັນນັ້ນແຮງ ເຮືອໄຟໃຫຍ່ ຢູ່ທ່າວັດຈັນ ຢູ່ໃນເຂດໃນເມືອງແດ່ ຄົນນັ້ນຫຼາຍລະ ຄິມທ່າແຍ່ກັນແຫຼະ ໂຕຕິດໂຕພຸ້ນລະ ແຍ່ກັນ ບໍ່ມີທາງອອກພຸ້ນລະ ຄິມທ່າ ທ່າວັດຈັນ. ຕອນໃຫຍ່ມາກໍໄປເບິ່ງຢູ່ພຸ້ນ ອັນນີ້ ລະອີກອັນໜຶ່ງກໍແມ່ນບຸນແຫ່ທຽນ. ບຸນແຫ່ທຽນນີ້ກໍ ມັນກໍມີຢູ່ ມັນວ່ານັ້ນ ຜູ້ບ່າວຜູ້ສາວໄດ້ອອກມາແຫ່ທຽນນຳກັນ ອ້ອມວັດ ອ້ອມສິມ ສ່ວນຫຼາຍແມ່ນສິມ ເຮົາເວົ້າວ່າຢູ່ວັດມັນມີສິມເນາະ ກໍແຫ່ອ້ອມສິມຫັ້ນລະ ສາມຮອບ. ຜູ້ບ່າວຜູ້ສາວກໍອອກມາແຫ່ນຳກັນ ລົມກັນ ແລກປ່ຽນມ່ວນຊື່ນນຳກັນ. ອັນນີ້ແມ່ນບຸນແຫ່ທຽນທີ່ວ່າແຕ່ເກົ່າກໍເຄີຍພາກັນເຮັດວ່າຊັ້ນເຖາະໄປ. ບຸນແຫ່ທຽນ ບຸນໄຫຼເຮືອໄຟ ບຸນເອ້ບ້ານ. ເວົ້າເລື່ອງທຽນນີ້ ຢູ່ບ້ານເຮົາແຕ່ກີ້ນະ ຢູ່ໜ້າໂຮງໝໍນັ້ນ ກົງກັນຂ້າມກັບໂຮງໝໍເລີຍ ແຕ່ວ່າຍ້າຍໆໄປທາງເໜືອໜ້ອຍໜຶ່ງ ລະຫຼັງເຂົ້າ ຫຼັງບ້ານຂອງພວກຢູ່ໜ້າທາງຫັ້ນ ຕອນໜຶ່ງຫັ້ນນະ ມັນມີໂຮງງານເຮັດທຽນຂາຍເດ້ຫັ້ນ ຢູ່ຫັ້ນ ໄປຊື້ທຽນຢູ່ຫັ້ນ ແລ້ວທຽນນ້ອຍທຽນໃຫຍ່ມັນໄປຊື້ຢູ່ຫັ້ນ ເປັນໂຮງງານຂາຍທຽນ ເຮັດທຽນຂາຍ. ແຕ່ວ່າດຽວນີ້ມັນບໍ່ມີແລ້ວ ມັນຍຸບໄປດົນແລ້ວ. ແຕ່ສະໄໝເຮົາຫັ້ນ ມັນໄປຊື້ທຽນຢູ່ຫັ້ນເດ້ ມັນເປັນເຮືອນໃຫຍ່ເຕີບເດ້ ເປັນໂຮງງານເຮັດທຽນໄຂນີ້ນະ ຂາຍຢູ່ຫັ້ນນະ ທຽນໄຂນ້ອຍ ທຽນໄຂໃຫຍ່ ມາເຮັດຢູ່ຫັ້ນລະ ໄປຊື້ຢູ່ຫັ້ນມັນຖືກ ມັນເປັນໂຮງງານ ຊື້ແລ້ວກໍມາເຮັດໂລດ. ອັນນີ້ນະ ຢູ່ບ້ານເຮົານີ້ ດຽວນີ້ມັນບໍ່ມີແລ້ວໂຮງງານໂຕນັ້ນ ດົນເຕີບແລ້ວ ບໍ່ແມ່ນວ່າມີແຕ່ດຽວນີ້. ອັນນີ້ ລະນອກຈາກບຸນຕັກບາດແລ້ວ ບຸນໄຫຼເຮືອໄຟແລ້ວ ບຸນແຫ່ທຽນແມ່ນຫຍັງແລ້ວ ລະມັນກໍກ້າວເຂົ້າມາໃສ່ບຸນຊ່ວງເຮືອໄດ້ບັດນີ້. ບຸນຊ່ວງເຮືອນີ້ກໍເປັນ ໂອ້ ບຸນໃຫຍ່ເດ້. ຢູ່ສີໄຄກໍມີເດ້ ຊ່ວງຢູ່ວັດເມືອງວາ ຄືເຄີຍໄດ້ເວົ້າກັນໄປຫັ້ນລະ ກໍເຊີນເຮືອຈາກຫຼາຍບ່ອນຫຼາຍບ້ານມາ ແລ້ວກໍມີບຸນຊ່ວງເຮືອຢູ່ບຸນເຮືອວຽງ ກໍໄດ້ຊ່ວງຢູ່ວຽງ ແລ້ວກໍຢູ່ສວນມອນ ຈອມແຈ້ງ ກໍມີຊ່ວງເຮືອ. ອັນນີ້ນະ ບ້ານເຮົານີ້ກໍມີເຮືອ ບ້ານສີໄຄເຮົານີ້ກໍມີເຮືອສອງສາມລຳພຸ້ນເດ້. ມີອີຫົງແມ່ຍ່າ ທີ່ວ່າຢູ່ວັດເມືອງວາ ແລ້ວກໍເອົາໄປໄວ້ວັດຍາພະບໍ ຄືວັດສີໄຄນະລຳໜຶ່ງ ແລ້ວກໍມີອີຫົງແກ້ວປ່າ ອີຫົງແກ້ວປ່ານີ້ກໍດັງຢູ່ວັດຜີປ່າຊ້າ ຢູ່ວັດແກ້ວປ່າ ໂຕນີ້ກໍດັງ ເຄີຍໄດ້ທີໜຶ່ງຫຼາຍບ່ອນ. ແຕ່ວ່າອັນເຮົາຊິມາເວົ້ານີ້ລະ ມັນແມ່ນອັນຄັນເຮືອສີໄຄໄປຊ່ວງຖືກກັບເຮືອສວນມອນລະ ໂອ້ ຢາກດຸເດືອດໄດ໋ໂຕນີ້. ອັນນີ້ຂ້າພະເຈົ້າກໍເຄີຍຖືກເທື່ອໜຶ່ງ ໄປເບິ່ງບຸນຊ່ວງເຮືອສວນມອນເນາະ ເຂົາລະພໍດີຊິງຊະນະເລີດ ມັນລະຖືກເຮືອອີຫົງແມ່ຍ່າບ້ານເຮົານີ້ກັບເຮືອສວນມອນແຂ່ງກັນ. ເຂົາເຈົ້າກໍປ່ອຍອອກມາກໍແນມ ເຮົາກໍໄປເບິ່ງເດ້ ເຮົາກໍໄປເບິ່ງຢູ່ທ່າຢູ່ສວນມອນຫັ້ນລະ ໄປເບິ່ງ ເຂົາເຈົ້າກໍປ່ອຍອອກມາ ໂອ້ ປ່ອຍໄກກັນປະມານ 10 ແມັດພຸ້ນເດ້ ເຂົາເຈົ້າປ່ອຍ ມັນກໍພາຍ ໂອ້ ສີພາຍເກັ່ງ. ນາຍທ້າຍນີ້ກໍລວດລາຍລະ ນາຍທ້າຍສວນມອນກໍລວດລາຍ ນາຍທ້າຍສີໄຄກໍລວດລາຍ ແກ່ງໄມ້ພາຍຂຶ້ນ ຂວດນ້ຳຂຶ້ນເທິງຟ້າ ບໍ່ແມ່ນຫຍັງ ເຂົາຖືບເຮືອນີ້ ຖືບທ້າຍເຮືອນີ້ ແປວ່າສະເທືອນຮອດໜ້າເຮືອ. ຄັນຖືບແຮງ ແປວ່າໃຫ້ພວກສີພາຍຫັ້ນຈ້າວ ເຂົາເຈົ້ານັດກັນໄວ້ແນວນັ້ນເດ້. ຊ່ວງເຂົ້າມາ ເຂົ້າມາ ເຂົ້າມານີ້ ນ້ຳຈົນເປັນໝອກພຸ້ນລະ ສີພາຍເກັ່ງ ເຮືອເກັ່ງ ສອງບ້ານນີ້ ເຮືອກໍເກັ່ງ ສີພາຍກໍເກັ່ງ. ບັດນີ້ໃຜຊິໄດ້ທີໜຶ່ງຫັ້ນ ມັນແມ່ນຍາດແລວນ້ຳກັນໄດ໋ບັດນີ້. ຜູ້ໃດໄດ້ແລວນ້ຳດີຫັ້ນ ໃກ້ຊິຮອດຫຼັກເຄຫັ້ນ ແປວ່າມັນຊິໄດ້ທີໜຶ່ງເດ້. ສະນັ້ນເຂົາຈຶ່ງຍາດແລວນ້ຳກັນ. ນາຍທ້າຍນີ້ເຂົາຮູ້ວິທີຍາດແລວນ້ຳ. ມັນເຂົ້າມານີ້ ເຮືອສີໄຄຕອນເຮົາໄປເບິ່ງມັນຢູ່ວັງ ເຮືອສວນມອນຢູ່ຝັ່ງເນາະ. ພວກຢູ່ວັງມັນກໍຢາກໄດ້ແລວນ້ຳຢູ່ຝັ່ງໜ້ອຍໜຶ່ງ ມັນກໍຄ່ອຍເອົາຫົວເຂົ້າ. ພວກຢູ່ຝັ່ງກໍຢາກໄດ້ແລວນ້ຳຢູ່ວັງໜ້ອຍໜຶ່ງ ກໍເອົາຫົວເຂົ້າ. ສຸດທ້າຍໃກ້ຊິຮອດຫຼັກໄຊ ມັນໄປຕຳ ມັນບໍ່ແມ່ນຕຳກັນດອກ ມັນໄປທາງຂ້າງ ມັນໄປດາດກັນ. ສີພາຍທາງເບື້ອງໜຶ່ງ ເບື້ອງຝັ່ງຂອງເຮືອລຳຢູ່ວັງກໍພາຍບໍ່ໄດ້ ສີພາຍທາງລຳຝັ່ງຢູ່ເບື້ອງວັງກໍພາຍບໍ່ໄດ້ ມີແຕ່ເອົາໄມ້ພາຍຊຸກຂອບເຮືອກັນອອກ ທາງຝັ່ງກໍຊຸກ ຄອກທາງວັງກໍຊຸກອອກ ຊຸກກັນໄປຊຸກກັນມາ ມັນກໍນ້ຳເຂົ້າເຮືອ ກໍເລີຍທັງສອງລຳຫັ້ນນະ ເຮືອລົ້ມ ກໍເລີຍບໍ່ມີລຳໃດໄດ້ທີໜຶ່ງທີສອງ ຖືວ່າເປັນໂມຄະເບິດ ອັນນີ້ນະ. ອັນນີ້ກໍຈັ່ງວ່າມັນມີເຫດກັນ ເຮືອເກັ່ງຕໍ່ເກັ່ງນີ້ມັນເປັນແນວນີ້ ມັນກໍເປັນການຍາດແລ່ວນ້ຳກັນ ສີພາຍກໍເກັ່ງ ເຮືອກໍເກັ່ງ ນາຍທ້າຍກໍເກັ່ງ ມັນຕ້ອງຊິງເອົາແລ່ວນ້ຳເພື່ອຊິເອົາທີໜຶ່ງໄດ້ຫັ້ນນະ ອັນນີ້ມັນເປັນຈັ່ງຊີ້. ກະຄິດວ່າຄືຊິໄດ້ເວລາລະ ເບິ່ງຊົງນີ້ວ່ານະ ເຮົາເລົ່າມານີ້ ທັງບຸນຕັກບາດ ບຸນໄຫຼເຮືອໄຟ ບຸນແຫ່ທຽນ ບຸນຊ່ວງເຮືອ ໃນອັນພິທີງານບຸນອອກພັນສານີ້ນະ ອັນນີ້ກໍແມ່ນຊິໄດ້ຂໍກ່າວຄຳວ່າລາກ່ອນເນາະ ເທື່ອນີ້ ໂອກາດໜ້າຈັ່ງຄ່ອຍມາລົມກັນໃໝ່ອີກ ແລ້ວຄັນຄືເກົ່າຫັ້ນລະ ຄັນຜູ້ໃດມີເລື່ອງໃດດີໆ ກໍໃຫ້ອອກມາເວົ້າສູ່ກັນຟັງ ຄືຊິເປັນເລື່ອງທີ່ວ່າເຮັດໃຫ້ເຮົາຫວນລຳລຶກເຖິງຄວາມເກົ່າໄດ້ວ່າຊັ້ນເຖາະ. ອັນນາ ມີເລື່ອງໜຶ່ງທີ່ວ່າເຮົາຊິເວົ້າ ກໍຂໍສົ່ງຄວາມຂອບໃຈເຖິງລາອ້ວນ ວິຈິດຕະວົງ ທີ່ເມືອງແມວເບີນ ລັດວິກຕໍເຣຍ ປະເທດອອສເຕຣເລຍ ຊຶ່ງເພິ່ນໄດ້ມາສະແດງຄວາມ ອັນນາ ຂອບອົກຂອບໃຈ ອັນນາ ນຳເຮົາ ໃນເລື່ອງທີ່ເຮົາເລົ່າເລື່ອງການຫຼິ້ນຢູ່ໃນບ້ານສີໄຄ ໂດຍສະເພາະແມ່ນການຫຼິ້ນເຕັ້ນຕະນາ ຊຶ່ງເພິ່ນວ່າ ໂອ້ ເພິ່ນກໍລືມໄປລະ ອ້າຍລາຕີນີ້ກໍຊ່າງເວົ້າມາເນາະ ໃຫ້ເພິ່ນລະຄິດຮອດ ເພິ່ນໄດ້ຫຼິ້ນກັບໝູ່ກັບຄູ່ ເພິ່ນວ່າ ໂອ້ຍ ມ່ວນຫຼາຍ ແຕ່ສະໄໝຍັງນ້ອຍ ຫຼິ້ນເຕັ້ນຕະນານີ້ເນາະ. ແລ້ວເພິ່ນກໍຖາມວ່າ ເປັນຫຍັງອ້າຍລາຕີຈັ່ງຄ່ອຍວ່າຈື່ເລື່ອງອັນແບບນີ້ໄດ້ ມາເວົ້າສູ່ກັນຟັງ ເພິ່ນວ່າ. ອັນນີ້ກໍວ່າ ຄັນເປັນອັນນີ້ກໍຂໍ ອັນນາ ຂອບມຸກຂອບໃຈເນາະ ຊຶ່ງຟັງລາຍການ ແລ້ວກໍມາສະແດງຄວາມຂອບໃຈນຳເຮົາ. ອັນນີ້ກໍໃຫ້ ອັນນາ ສືບຕໍ່ຟັງໄປຫັ້ນລະ ເລື່ອງທີ່ວ່າເຮົາຊິເລົ່າໄປ ລາງເທື່ອມັນກໍມີເລື່ອງທີ່ວ່າ ອັນນາ ເຮົາລືມໄປ ຄືເຮົາເວົ້າຫັ້ນລະ ແລ້ວກໍມີຜູ້ອື່ນມາເລົ່າສູ່ຟັງ ເຮົາກໍຈັ່ງຄ່ອຍຄິດຮອດ. ເອົາ ກໍຂອບໃຈນຳລາອ້ວນ ວິຈິດຕະວົງ ຫຼາຍໆເນາະ ຂອບໃຈ. ບຸນ ແລະ ບາບມັນມີຈິງແທ້ ເຮົາກໍຄວນສ້າງແຕ່ຄຸນງາມຄວາມດີ ຢ່າບຽດບຽນກັນ ຈົ່ງຢູ່ດ້ວຍກັນ ສັນຕິວິທີ ຢ່າໄດ້ສາເຂັນຂ້າຮາວີ ສ້າງຄວາມອັບປີ ຈະມີບາບໜາ. ເວນ ແລະ ກຳມີແທ້ແນ່ນອນ ພະພຸດທະອົງຊົງສອນໃຫ້ມີເມດຕາ ໃຜຫຼົງເມົາມົວສ້າງແຕ່ກຳຊົ່ວກິເລດໜາ ເວນຈະທັນບໍ່ນານກໍຊ້າ ທີ່ເຫັນກັບຕາມາແລ້ວມາກຫຼາຍ. ເວນຍ່ອມບໍ່ຈອງເວນ ຫາກພາຍລະເວ້ນ ຄວາມອາຄາດບາດໝາງໃຈ ໝັ່ນສ້າງຄວາມດີເຂົ້າວັດ ຟັງທຳສ້າງຜົນບຸນໄວ້ ຜິດໄປແລ້ວຍົກໂທດອະໄພ ແຜ່ເມດຕາໄປຈະໄດ້ກຸສົນ. ທຳນັ້ນຍ່ອມຊະນະອະທຳ ໃຜກໍ່ເວນສ້າງກຳ ຈະຕາມເຖິງຕົນ. ມະນຸດທຸກນາມ ທຸກເພດທຸກໄວ ໃນໂລກເມືອງຄົນ ຕ້ອງດັບຂັນຫຼີກໄປບໍ່ພົ້ນ ໄປຮັບຜົນກຳທີ່ຕົນສ້າງມາ. ເວນຍ່ອມບໍ່ຈອງເວນ ຫາກເຮົາລະເວັ້ນ ຄວາມອາຄາດບາດໝາງໃຈ ໝັ່ນ ໝັ່ນສ້າງຄວາມດີ ເຂົ້າວັດຟັງທຳ ສ້າງບຸນບຸນໄວ້ ຜິດໄປແລ້ວຍົກໂທດອະໄພ ແຜ່ເມດຕາໄປຈະໄດ້ກຸສົນ. ທຳນັ້ນຍ່ອມຊະນະອະທຳ ໃຜກໍ່ເວນສ້າງກຳ ຈະຕາມເຖິງຕົນ. ມະນຸດທຸກນາມ ທຸກເພດທຸກໄວ ໃນໂລກເມືອງຄົນ ຕ້ອງດັບຂັນຫຼີກໄປບໍ່ພົ້ນ ໄປຮັບຜົນກຳທີ່ຕົນສ້າງມາ. ອອກພັນສາລາພະເຈົ້າ. ຫວັງວ່າພີ່ນ້ອງຊາວລາວຜູ້ທີ່ເປັນພຸດທະສາສະນິກະຊົນ ກໍໄດ້ໄປທຳບຸນໃສ່ບາດ ແລ້ວກໍໄດ້ໄປໄຫຼເຮືອໄຟເນາະ ກໍໄດ້ເຂົ້າວັດຟັງທຳ ຮັກສາສິນ. ສຳລັບພີ່ນ້ອງຊາວລາວທີ່ເປັນພຸດທະສາສະນິກະຊົນຢູ່ໃນຕ່າງປະເທດເນາະ ກະຄົງຈະບໍ່ສາມາດໄປວັດທຳບຸນໄດ້ຕາມທີ່ປະຕິທິນທາງສາສະໜາ ຫຼືວ່າມື້ 15 ຄ່ຳກົງໆໄດ້. ກະໄດ້ອາໄສແຕ່ວັນເສົາວັນທິດນັ້ນແຫຼະ. ບໍ່ວ່າພີ່ນ້ອງຊາວລາວທີ່ອາໄສຢູ່ໃນອົດສະຕຣາເລຍກໍດີ, ຢູ່ໃນເອີຣົບກໍດີ ຫຼືວ່າຢູ່ທາງອາເມລິກາກໍດີ. ຈັ່ງຊັ້ນ ການໄປວັດເຮົາກໍໄດ້ໄປຮັບສິນ. ມື້ນີ້ເນາະ ຂ້າພະເຈົ້າກໍໄດ້ມີໂອກາດມາເວົ້າມາລົມກັບພີ່ນ້ອງຜູ້ຮັບຟັງວິທະຍຸສຽງສີໄຄເຮົາ, ກໍຊິຂໍຢິບຍົກເອົາສິນຂໍ້ສີ່ ຫຼືວ່າຂໍ້ມຸສາວາດ. ຄືຍາຄູເພິ່ນສອນວ່າແລ້ວວ່າ ມຸສາວາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ກໍຄືບໍ່ໃຫ້ຕົວະ, ບໍ່ໃຫ້ລາຍ, ບໍ່ໃຫ້ເວົ້າຄຳເພີ້, ບໍ່ໃຫ້ປະຊົດປະຊັນ, ບໍ່ໃຫ້ກະແທກແດກດັນກັນ ວ່າຊັ້ນໄປ. ຄວາມໝາຍຂອງມັນກະກວ້າງຂວາງ ກະຄືຄົນຂີ້ຕົວະຫັ້ນແຫຼະ. ຄົນຂີ້ຕົວະຫັ້ນ ແມ່ນວ່າຄົນພວກນີ້ເພິ່ນຈະບໍ່ເຊື່ອໃຈໃຜໄດ້ ເພາະວ່າໂຕເອງກະຕົວະເດ້. ຄັນຄົນອື່ນເວົ້າມາຫັ້ນກະບໍ່ເຊື່ອ ເພາະວ່າຢ້ານຜູ້ອື່ນນັ້ນຕົວະຄືນກັບໂຕ ເພາະວ່າຄົນບໍ່ມີຄວາມຈິງໃຈກັບຜູ້ອື່ນຫັ້ນລະ. ແຕ່ວ່າຜູ້ທີ່ຮັກສາສິນຂໍ້ສີ່ນີ້ໄດ້ ບໍ່ມີນອກບໍ່ມີໃນ ວ່າຊັ້ນເອົາໄປ, ຄົນຜູ້ນັ້ນເພິ່ນຊິໃຈເຢັນ. ກະຄືເຮົາຮູ້ຈັກກັນແລ້ວລະວ່າ ເປັນຄົນມີສິນທຳເນາະ. ສິນທຳນີ້ມັນຂອງເຢັນເດ້ ຢູ່ເຢັນເປັນສຸກ ຈັ່ງຊັ້ນລະ ເຮົາຊິບໍ່ສະດຸ້ງສະເທືອນຫຍັງເບິດ. ຄືກັນກັບຄຳບູຮານ ພະຍາບູຮານເພິ່ນກ່າວໄວ້ວ່າ ຊາດທີ່ແນວຄຳເວົ້າຂອງຄົນມັນເກີນງ່າຍ ມີທັງຫງາຍ ແລະ ຄ່ອມ ຄຳເວົ້າບໍ່ຢູ່ຄວາມ. ຄັນເຮົາທຳດີເຂົາກະຍ້ອງ ທຳບໍ່ດີເຂົາກະວ່າ ຄືຈັ່ງບັກເຂົາເມົ້າ ໝາເຖົ້າເຫົ່າແຕ່ເຂົາ. ຄັນແມ່ນທຳດີໄວ້ ໃຜບໍ່ຍໍກະຕາມຊ່າງ, ທຳຊົ່ວໄດ້ ໃຜຊິຍ້ອງກະຊ່າງຕາມ. ເຂົາຊິພາກັນເວົ້າ ທັງເມືອງບໍ່ມີງ່ຽງ, ເຂົາຊິຕິຕັ້ງຄ້າຍ ຂາຍໜ້າກໍບໍ່ອາຍ. ພີ່ນ້ອງເອີຍ, ຈັ່ງຊັ້ນລະວ່າ ຄົນທີ່ເປັນຊາວພຸດ, ຄົນທີ່ເປັນພຸດທະສາສະນິກະຊົນທີ່ແທ້ຈິງຫັ້ນ, ການຮັກສາສິນຂໍ້ສີ່ໄດ້ຫັ້ນ ບໍ່ແມ່ນວ່າຕ້ອງແຕ່ງໂຕງາມ, ຕ້ອງເຂົ້າວັດ ແລ້ວກໍຕ້ອງຖ່າຍຮູບແອບແບ້ວອອກເຟສບຸກ ຫຼືວ່າອອກສື່ເນາະ. ອັນນີ້ຂ້າພະເຈົ້າກໍບໍ່ໄດ້ພາດພິງໃຜດອກ. ທຸກໆຄົນເຮົາກໍຮູ້ຈັກແລ້ວວ່າໃນໂລກເຮົານີ້ ມັນມີທັງຂອງຈິງ ແລະກໍຂອງປອມ. ເຮົາພິສູດແບບໃດວ່າຊັ້ນ? ຄຳເປັນຂອງຈິງຫັ້ນ ມັນຕົກຢູ່ໃນຂີ້ຕົມ ມັນກໍຍັງມີແສງຄືເກົ່າ. ຄົນບໍ່ດີຄືກັນ ໃນເມື່ອສະຖານະການມັນບັງຄັບ ຄວາມບໍ່ຈິງໃຈຫັ້ນ ມັນກໍຊິອອກມາຄືເກົ່າ. ຈັ່ງຊັ້ນລະວ່າ ອອກພັນສາປີນີ້ ໂມທະນາສາທຸນຳພຸດທະສາສະນິກະຊົນລາວເຮົາທຸກທ່ານ ທີ່ຍັງບໍ່ຖິ້ມປະລະໄລຮີດເກົ່າຄອງຫຼັງ ປະເພນີອັນດີງາມຂອງເຮົາ ແລະກະສາສະໜາພຸດ ກະຄືບໍ່ຕ່າງກັບສາສະໜາຄຣິດ ຫຼືວ່າສາສະໜາມຸສລິມລະເນາະ. ກະຄືວ່າເປັນຄົນມີສັດຈະ ເປັນຄົນບໍ່ເວົ້າໂຍກເວົ້າຕົວະຫຼອກລວງ ຫຼືວ່າບໍ່ເປັນຄົນກະທັງແທກແດກດັນໄປກັບຜູ້ໃດ. ເຈົ້າ. ປາກຄົນບໍ່ຄືປາກໄຫ ປາກໄຫບໍ່ຄືປາກຄົນ ປາກດີມີສີແກ່ຕົນ ປາກຄົນແຕ່ລະຄົນຕ່າງກັນຄົນລະປາກ. ປາກນັ້ນໃຫ້ກົງກັບໃຈ ປາກຫຼາຍຜູ້ຟັງບໍ່ມັກ ປາກຄ່ອຍໄດ້ຍິນບໍ່ຄັກ ປາກດັງກັບຟັງຍາກ ຍິ່ງລຳບາກຜູ້ຟັງ. ຫູໄດ້ຍິນແລ້ວຟັງຄັກໆ ໃຫ້ເຫັນປະຈັກແກ່ຕາທຸກຄັ້ງ ແລ້ວເອົາໄປຄຶດໃຫ້ຖືກແນວທາງ ປາກເທື່ອໃດລະວັງ ລະວັງຈະຜິດຫູຄົນ. ປາກຄົນບໍ່ຄືປາກຊ້າງ ປາກຊ້າງບໍ່ຄືປາກຄົນ ປາກດີຊະນະໃຈຄົນ ປາກບໍ່ດີບໍ່ພົ້ນ ລະວັງຈະຖືກປາດຫາ. ປາກຄົນບໍ່ຄືປາກໄຫ ປາກໄຫບໍ່ຄືປາກຄົນ ປາກດີມີສີແກ່ຕົນ ປາກຄົນແຕ່ລະຄົນຕ່າງກັນຄົນລະປາກ ປາກ ປາກນັ້ນໃຫ້ກົງກັບໃຈ ປາກຫຼາຍຜູ້ຟັງບໍ່ມັກ ປາກຄ່ອຍໄດ້ຍິນບໍ່ຄັກ ປາກດັງກັບຟັງຍາກ ຍິ່ງລຳບາກຜູ້ຟັງ. ຫູໄດ້ຍິນແລ້ວຟັງຄັກໆ ໃຫ້ເຫັນປະຈັກແກ່ຕາທຸກຄັ້ງ ແລ້ວເອົາໄປຄຶດໃຫ້ຖືກແນວທາງ ປາກເທື່ອໃດລະວັງ ລະວັງຈະຜິດຫູຄົນ. ປາກຄົນບໍ່ຄືປາກຊ້າງ ປາກຊ້າງບໍ່ຄືປາກຄົນ ປາກດີລະກໍຊະນະໃຈຄົນ ປາກບໍ່ດີບໍ່ພົ້ນ ລະວັງຈະຖືກປາດຫາ. ສຳລັບແຟນລາຍການວິທະຍຸ ໃນອາທິດທີ່ຜ່ານມາ ກໍມີຫຼາຍທ່ານທີ່ຕິດຕາມລາຍການ. ສາວສີໄຄ 50 ຍັງແຈ໋ວ, ຍານາງໂລຍັງບອກມາວ່າມ່ວນຫຼາຍວ່າຊັ້ນ, ເຮັດໃຫ້ຜ່ອນຄາຍ. ຈາກທ່ານ ໃຈກາວັນ ກໍຝາກຂອບໃຈທີ່ອ່ານຂໍ້ຄວາມຂອງພີ່ນ້ອງອອກລາຍການສົດ. ພ້ອມກັນນັ້ນ ເພິ່ນຢາກຂໍຟັງເພງຮັກສາວປາກເຊວ່າຊັ້ນ. ມອບໃຫ້ແດ່ໝົດທຸກຄົນທີ່ບໍ່ໄດ້ເປັນເຂີຍບ້ານສີໄຄວ່າຊັ້ນເດ້. ຈາກເອື້ອຍພອນ ບ້ານສີໄຄທົ່ງ ເພິ່ນກໍຢາກຂໍຟັງເພງດົນໆເຫັນກັນເທື່ອໜຶ່ງ. ສຳລັບເພງນີ້ຂໍຟັງຮ່ວມກັບພີ່ນ້ອງຕາແສງສີໄຄທຸກໆທ່ານເດີ. ບໍ່ເປັນຫຍັງໄດ້ເລີຍເອື້ອຍ, ທາງລາຍການເຮົາຍິນດີຈັດໃຫ້. ແລະ ຕິດຕາມມາດ້ວຍສາວງາມຈາກເມືອງທີ່ປືນຍິງມ້າ, ເພິ່ນມີຊື່ວ່າ ສະຫວັນ ວຽງຄອນ ຈອກສະໄນກອນ. ຍ້ອງຍໍມາວ່າ ພິທີກອນທັງສາມ ພ້ອມອ້າຍໃຫຍ່ລາຕີ ພາກັນດຳເນີນລາຍການວິທະຍຸໄດ້ດີຫຼາຍ. ແລະ ກໍຝາກຊົມເຊີຍມາຍັງວິທະຍຸສຽງສີໄຄຂອງພວກເຮົາ. ໂດຍສະເພາະພິທີກອນຍິງ ເພິ່ນຍ້ອງຍໍຫຼາຍ ຄືຊິຜູ້ງາມ. ອີກທ່ານໜຶ່ງກໍສາວງາມບ້ານຍາພະ ທີ່ມາຈາກເຢຍລະມັນ ນາມ ໂມລິນາ ບົວລົມ. ເພິ່ນກໍຝາກຄຳຂອບໃຈທ່ານທຸກຄົນທີ່ຈັດລາຍການ ວິທະຍຸສຽງສີໄຄ ວ່າມ່ວນຫຼາຍເດີ ທັງສຽງເພງ ເລົ່າເລື່ອງສິ່ງທີ່ໜ້າຮູ້ຕ່າງໆ ກ່ຽວກັບບ້ານສີໄຄເຮົາ ແລະ ຍັງມີການໂອ້ລົມສົນທະນາກັນຢ່າງມ່ວນຊື່ນ ຟັງແລ້ວເຮັດໃຫ້ມ່ວນໄປນຳ ແລະ ເພິ່ນຍັງບອກມາເພີ່ມອີກວ່າ ສຸດຍອດເດີ ຂໍເປັນກຳລັງໃຈ ແລະ ຈະຕິດຕາມລາຍການພວກເຮົານີ້ຕໍ່ໆໄປ ແລະ ທາງວິທະຍຸທຸກໆຄົນກໍຂໍຂອບໃຈທີ່ເອື້ອຍໄດ້ໃຫ້ຄວາມສົນໃຈ ແລະ ຕິດຕາມລາຍການຂອງພວກເຮົາ. ຈາກຍານາງ ຊິຊີ ທູນ ຫັ້ນ ຈາກລັດຈໍເຈຍ ແຟນພັນແທ້ໜຽວແໜ້ນ ລ່າສຸດນີ້ແມ່ນໄດ້ຫຍັບລຳດັບຂຶ້ນມາເປັນທີໜຶ່ງແລ້ວເດີ. ຍານາງວາສະໜາກໍຕິດຕາມມາຕິດໆເດີ. ອ້າຍສຸລະສັກ ຈະເລີນສຸກ ເພິ່ນກໍຝາກຄຳຂອບໃຈ ແລະ ຄຳອວຍພອນມາໃຫ້ທາງວິທະຍຸສຽງສີໄຄ. ຂອບໃຈເດີອ້າຍເດີ. ຄືນນີ້ເປັນອີກຄັ້ງ ລຸກນັ່ງແນມເດືອນ ເໝືອນກັບຫຼາຍຄືນ ຕື່ນກາງເດິກບໍ່ຫຼັບໄດ້. ຍິບຍັບແສງໄກໂພ້ນ ດວງດາວຝາກຖາມຂ່າວ ເຖິງຄົນຢູ່ຟາກຟ້າ ສະບາຍເນື້ອອຸ່ນໃຈບໍ່ເດ. ສຽງລົມພັດງ່າໄມ້ ໃບຫຼົ່ນບໍ່ເຫຼືອຮອຍ ມ້ອຍມະໂນກັງວົນ ຫວນຫົນຫົມຮ້ອນ ເຢັນອອນຊອນເດິກຄ່ອນໆ ຜິດຫວັງນັ່ງສົກມົກ ໄອໂຟນ 6 ສາຍບໍ່ເຂົ້າ ຄອຍເຈົ້າຜູ້ດຽວ. ຄືນນີ້ຈັນແວ່ງສ້ຽວ ໃຫ້ເມກບົດບັງ ຍັງພໍມີແສງນວນ ສ່ອງນະພາໃສແຈ້ງ ແຕ່ວ່າແພງຂອງອ້າຍ ຄົນໄກຍັງຈຳຊື່ບໍ່ນໍ? ຫຼືພຽງຫວານຫວານໄວ້ ລວງໃຫ້ຮ່ຳຮອນ. ຄືນນີ້ເດິກຄ່ອນໆ ຝືນຂົ່ມຕາຫຼັບ ແຕ່ຫົວໃຈບໍ່ຍອມຮັບ ພິກແຄງຂວາຊ້າຍ ນ້ອງຫ່າງຫາຍເຫີນໜ້າ ພາໃຈໄຫວຫວັ່ນ ນ້ອງຫ່າງເຫີນຫາຍໜ້າ ພາໃຈໄຫວຫວັ່ນ. ແນມຈັນ ຈັນບໍ່ແຈ້ງ ຄືໃຈນ້ອງຢ້ານບໍ່ຈິງ ແພງເອີຍ. ຢ່າມາໃຊ້ຄຳຫວານ ເພື່ອຫຼອກກັນໃຫ້ມັນຕາຍໃຈ. ຄຳທັງຫຼາຍໄດ້ຍິນໄດ້ຟັງຈົນເບື່ອ. ເຄີຍໄດ້ເຊື່ອຫຼາຍຄັ້ງ ເຈົ້າບອກກັນວ່າຮັກພຽງໃດ ບໍ່ມີໃຜຈະເກັບເຊື່ອງໄວ້ໃນໃຈ. ແລ້ວໃຜທີ່ຂ້ອຍໄດ້ເຫັນ ເຈົ້າໃຫ້ເປັນຄົນສຳຄັນ ເຂົານັ້ນບອກກັນວ່າເຈົ້າມີໃຈ. ຮັກໃຜກໍບອກກັນມາ ຢ່າໃຫ້ເຮົາຕ້ອງເສຍເວລາ ກໍຍິນດີຈະລາ ແລະ ຈະຍອມຕັດໃຈ. ໄປໄກໆ ເກັບເອົາຄຳເຫຼົ່ານັ້ນໄປ ເຈັບກັບການຕ້ອງທຳໃຈ ໃຫ້ເຈົ້າໄດ້ຮັກເຂົາ. ເຊົາເວົ້າວ່າເຈົ້າ ເບື່ອ ແລະ ບໍ່ຕ້ອງການຟັງ. ເຮົາສອງເປັນຄວາມຫຼັງຈາກນີ້ໄປ. ເຈົ້າຄົງຄິດເອົາໄວ້ ຈະຫຼອກລວງເໝືອນເຄີຍໄດ້ທຳ. ຄົນໃຈດຳ ຢ່າທຳມັນເລີຍດີກວ່າ. ຢ່າມົວຫາຄຳເວົ້າ ເພື່ອເອົາມາລົບເລືອນຄວາມຜິດ. ບໍ່ຢາກຈະຄິດໃຫ້ໃຈຕ້ອງເຈັບເປັນແຜ. ແກ້ຕົວດ້ວຍຄຳວ່າຮັກ ແຕ່ລັບຫຼັງເຈົ້າເປັນອື່ນ. ທົນຝືນ ແລະ ຍອມຮັບມັນມານານ. ລຳຄານທີ່ຕ້ອງໄດ້ຍິນ ຟັງຈົນຊິນວ່າເສຍໃຈ. ຕໍ່ຈາກນີ້ຈະໄປ ບອກໃຫ້ຮູ້ເອົາໄວ້. ໄປໄກໆ ເກັບເອົາຄຳເຫຼົ່ານັ້ນໄປ. ເຈັບກັບການຕ້ອງທຳໃຈ ໃຫ້ເຈົ້າໄດ້ຮັກເຂົາ. ເຊົາເວົ້າວ່າເຈົ້າຍັງຄົງຮັກກັນ ເບື່ອ ແລະ ບໍ່ຕ້ອງການຟັງ. ເຮົາສອງເປັນຄວາມຫຼັງຈາກນີ້ໄປ. ຂ້ອຍຂໍຢູ່ຫ່າງໄກ ເຈົ້າຄືຄົນຫຼາຍໃຈ ຈຶ່ງຂໍເດີນຈາກໄປ. ບໍ່ຢາກໄດ້ຍິນຄຳເວົ້າເຫຼົ່ານັ້ນ. ໄປໄກໆ ເກັບເອົາຄຳເຫຼົ່ານັ້ນໄປ. ເຈັບກັບການຕ້ອງທຳໃຈ ໃຫ້ເຈົ້າໄດ້ຮັກເຂົາ. ເຊົາເວົ້າວ່າເຈົ້າຍັງຄົງຮັກກັນ ເບື່ອ ແລະ ບໍ່ຕ້ອງການຟັງ. ເຮົາສອງເປັນຄວາມຫຼັງຈາກນີ້ໄປ. ເຮົາສອງເປັນຄວາມຫຼັງຈາກນີ້ໄປ. ທ່ານຜູ້ຟັງຜູ້ມີກຽດທີ່ກຳລັງຮັບຟັງວິທະຍຸສຽງສີໄຄເຮົາຢູ່ເນາະ, ສົມມຸດວ່າເຮົາທຸກຄົນເກີດມານີ້ມີຊີວິດ 70 ປີ, ເຮົາຊິເສຍໄປກັບຫຍັງແດ່? ເຮົາຊິມີ 10 ປີເຈັດເທື່ອ. ຄື 10 ປີທຳອິດນີ້ ເຮົາຊິເສຍໄປຍ້ອນຄວາມໄຮ້ດຽງສາ. 10 ປີທີສອງນີ້ ຄື 10 ປີຕໍ່ມານີ້ ເຮົາຈະເສຍໄປກັບການສຶກສາຮ່ຳຮຽນ. ບາງຄົນອາດຮຽນເຖິງປະລິນຍາຕີ ຫຼືວ່າປະລິນຍາເອກ ກໍຊິເບິດໄປຫຼາຍກວ່ານັ້ນເນາະ. ສະແດງວ່າ 20 ປີເບິດໄປແລ້ວ. ບັດນີ້ 10 ປີຕໍ່ມາເປັນປີທີ 30 ເຮົາກໍເບິດໄປກັບການເຮັດວຽກ ແລະກະການໃຊ້ຊີວິດ ເປັນ 30 ປີ. 10 ປີຕໍ່ມາອີກເປັນປີທີ 40 ເຮົາເບິດໄປກັບການສ້າງຖານະ, ການສ້າງຄອບຄົວ ແລະ ບາງຄົນອາດຈະລົ້ມລຸກຄຸກຄານ, ສ້າງແລ້ວກໍສ້າງອີກກໍມີ. ແປວ່າເບິດໄປແລ້ວ 40 ປີ. ບັດນີ້ 10 ປີທີຫ້ານີ້ ໝາຍຄວາມວ່າເຮົາອາຍຸ 50 ປີເດ້, ເຮົາກໍຕ້ອງຮັກສາສິ່ງທີ່ເຮົາສ້າງໄວ້, ເຮັດໄວ້, ຫາໄວ້ ໃຫ້ມັນຄົງສະພາບຄົງເດີມ, ບໍ່ໃຫ້ເຮົາ ຫຼຸດຈາກສະພາບທີ່ເຮົາເປັນຢູ່ມີຢູ່ ສະແດງວ່າຮອດ 50 ປີແລ້ວ. ບັດນີ້ອາຍຸຮອດ 60 ປີເດ້ ກະຜູ້ເວົ້ານີ້ກະຍັງບໍ່ທັນຮອດປານນັ້ນເທື່ອເນາະ. ສຳລັບຜູ້ທີ່ເພິ່ນຜ່ານມາ ເພິ່ນກະໃຫ້ຄວາມຮູ້ໄວ້ວ່າ ອາຍຸ 60 ປີນີ້ແມ່ນຕ້ອງຮັກສາສຸຂະພາບຈິດ ສຸຂະພາບກາຍໃຫ້ເຂັ້ມແຂງ ເພາະວ່າພະຍາດໂລຄາມັນກະເລີ່ມເຂົ້າມາບັງບຽດຫຼາຍແລ້ວ. ກະຈັ່ງຊັ້ນລະວ່າ ອາຍຸ 60 ປີກະຕ້ອງໄດ້ຮັກສາສຸຂະພາບຈິດ ສຸຂະພາບກາຍໃຫ້ເຂັ້ມແຂງຢູ່ສະເໝີ. ແລະ ບັດນີ້ 10 ປີສຸດທ້າຍນີ້ເດ້ ແປວ່າເບິດໄປກັບການປ່ອຍວາງທຸກສິ່ງທຸກຢ່າງແລ້ວ. ສົມມຸດເດ້ ສົມມຸດວ່າເຮົາຕ້ອງຢູ່ຮອດ 70 ປີ 70 ປີນະວ່າໂອເຄ. ລາງຄົນເພິ່ນກໍວ່າ ລໍຖ້າມື້ຖ້າເວັນກັບຄືນບ້ານເກົ່າຫັ້ນແຫຼະ. ອີ່ຫຍັງ ຊື່ສຽງ ຊັບສິນເງິນທອງຫຍັງກໍເອົາໄປນຳບໍ່ໄດ້. ຈັ່ງຊັ້ນລະວ່າ ແຕ່ລະປີຜ່ານໄປຫັ້ນນະ ຖ້າປຽບເປັນເງິນເນາະ ເຮົາມີເງິນຢູ່ກ້ອນໜຶ່ງ ສົມມຸດລ້ານໜຶ່ງ ຝາກໄວ້ໃນທະນາຄານ ເປີດບັນຊີໄວ້ ແຕ່ລະປີ ແຕ່ລະເດືອນ ແຕ່ລະມື້ ເຮົາສາມາດກວດເຊັກເບິ່ງຍອດບັນຊີຫັ້ນວ່າມັນເຫຼືອເທົ່າໃດແລ້ວ ເຮົາຈ່າຍໄປເທົ່າໃດ ເຮົາມີດອກມາເທົ່າໃດ. ແຕ່ສົມມຸດວ່າຊີວິດຂອງເຮົາ ເວລາຂອງເຮົາ ນັບຕັ້ງແຕ່ມື້ເກີດມາ ເຮົາເອົາໄປຝາກໄວ້ທະນາຄານນີ້ ເຮົາສາມາດກວດໄດ້ບໍ່? ຖ້າຫາກວ່າມີທະນາຄານເວລາ ຖ້າຫາກວ່າມີທະນາຄານຊີວິດ ບໍ່ ເຮົາບໍ່ສາມາດກວດສອບໄດ້. ຄັນເຮົາບໍ່ສາມາດກວດສອບໄດ້ ວັນເວລາທີ່ເຮົາເຫຼືອຢູ່ເດ້ ມີຫຼາຍຢ່າງທີ່ເຮົາຍັງບໍ່ທັນໄດ້ເຮັດ, ມີຫຼາຍຄວາມຈິງທີ່ເຮົາຍັງບໍ່ທັນໄດ້ເວົ້າ, ມີອາຫານຫຼາຍຢ່າງທີ່ເຮົາຍັງບໍ່ທັນໄດ້ກິນ, ມີຫຼາຍສະຖານທີ່ທີ່ເຮົາຍັງບໍ່ທັນໄດ້ໄປ. ວັນເວລາທີ່ເຮົາເຫຼືອຢູ່ນີ້ ເປັນຫຍັງເຮົາຈຶ່ງແບກຫາມຫາບຕັ້ງແຕ່ຄວາມຄຽດ, ຄວາມແຄ້ນ, ຄວາມອາຄາດພະຍາບາດ, ຄວາມອິດສາບັງບຽດ, ຄວາມຢ້ານລື່ນ? ກໍບໍ່ແມ່ນເບິດທຸກຄົນດອກ, ບາງຄົນກໍເປັນແນວນັ້ນ. ເພາະຄືເພິ່ນເວົ້າແຫຼະ ໝາກໄມ້ກະຕ່າໜຶ່ງ ມັນກໍຕ້ອງມີໜ່ວຍແມງ, ຕົ້ນໄມ້ຕົ້ນໜຶ່ງມັນກໍຕ້ອງມີງ່າດູກຄືກັນ. ຈັ່ງຊັ້ນລະວ່າ ການໃຊ້ຊີວິດໃຫ້ດີທີ່ສຸດ ຕາມທີ່ນັກຈິດຕະວິທະຍາເພິ່ນເວົ້າ ຫຼືວ່ານັກປາດເພິ່ນເວົ້າວ່າ ເຮົາຕ້ອງຮູ້ຈັກເລືອກ. ກໍບໍ່ຕ່າງກັບເຮົາໄປກິນຮ້ານອາຫານເນາະ, ກິນເຂົ້າຮ້ານອາຫານ ເຮົາກໍຕ້ອງຮູ້ຈັກເລືອກວ່າ ຈານໃດເຮົາມັກ, ຈານໃດມັນແຊບ. ໂດຍສະເພາະຄົນເປັນພູມແພ້ ແລ້ວກໍເຮົາບໍ່ເປັນອາເລີຈີ ບໍ່ ມັນມີໝາກຖົ່ວດິນບໍ່ ມັນມີຫຍັງຕ່າງໆຫັ້ນແຫຼະ ຫຼືວ່າເສື້ອຜ້າສີໃດທີ່ເຮົາມັກ, ສະໄຕໃດທີ່ມັນເຂົ້າກັບເຮົາ ໂຕເຮົາເອງ, ລາຄາທີ່ວ່າເໝາະສົມ. ມະນຸດຄືກັນ, ການຄົບຄົນຄືກັນ, ເຮົາກໍຕ້ອງວ່າຄົນໃດເຮົາຄົບໄດ້, ຄົນໃດເຮົາຄົບບໍ່ໄດ້, ມັນກໍຕ້ອງລະມັດລະວັງໃນການຄົບກັນ. ຄຳເວົ້າຄຳຈາ ຫຼືວ່າໂດຍສະເພາະໃນໂລກອອນລາຍ, ໃນໂລກສື່ໄຮ້ພົມແດນກໍຄືກັນ, ມັນມີສື່, ມັນມີຂ່າວ, ມັນມີເບິດທຸກສິ່ງທຸກຢ່າງຈົນວ່າລົ້ນ, ຈົນເຮົາເກີດອີກ 500 ຊາດ ເຮົາກໍອ່ານບໍ່ເບິດ, ຟັງໄປບໍ່ເບິດ. ຈັ່ງຊັ້ນລະວ່າ ເຮົາຕ້ອງຮູ້ຈັກເລືອກວ່າ ຂ່າວໃດມັນຈິງ, ຂ່າວໃດມັນປອມ. ຂໍໂທດເນາະທ່ານຜູ້ຟັງ, ບໍ່ແມ່ນວ່າມາສັ່ງສອນວິທີການອັນນັ້ນອັນນີ້, ແຕ່ວ່າເຮົາມາແບ່ງປັນ, ເຮົາມາເວົ້າສູ່ກັນຟັງ. ເພາະວ່າຫຍັງວ່າຊັ້ນ? ຊີວິດເຮົາ, ເຮົາບໍ່ສາມາດກວດສອບຍອດບັນຊີຢູ່ໃນທະນາຄານຊີວິດໄດ້. ເຮົາບໍ່ຮູ້ວ່າມື້ໃດເຮົາຊິໄປ. ສິ່ງທີ່ດີໆ ເຮົາຢາກແບ່ງປັນກັບໝູ່ເພື່ອນຄົນຮັກແພງ, ກໍຮີບຄ້ຽວແບ່ງປັນ. ສິ່ງໃດມັນມ່ວນ ເຮົາຢາກແບ່ງປັນ ເຮົາກໍແບ່ງປັນ. ສິ່ງໃດເຮົາຢາກບອກ ເຮົາກໍບອກ ຄວາມດີຄວາມງາມ. ສິ່ງໃດທີ່ເຮົາເຮັດລົງໄປແລ້ວ ຜົນສະທ້ອນມັນກັບມາເປັນສິ່ງທີ່ໃນທາງລົບ, ເປັນສິ່ງທີ່ສ້າງຄວາມກຽດຊັງກຽດແຄ້ນ, ອັນນັ້ນເບິດທຸກຄົນກະບັນລຸນິຕິພາວະ, ມີວຸດທິພາວະລະ. ເຮົາກະຮູ້ຈັກ, ເຮົາກະສັງສາໄດ້ວ່າ ມັນຊິມີຜົນສະທ້ອນມາເປັນຢ່າງໃດ. ຈັ່ງຊັ້ນລະ ທຸກທ່ານທີ່ຮັບຟັງວິທະຍຸສຽງສີໄຄ, ອັນໃດທີ່ມັນໂພດເຫຼືອ, ມັນກາຍ ຫຼືວ່າມັນບໍ່ພໍ, ກະສາມາດຕື່ມໄດ້, ສາມາດສົ່ງຄວາມຄິດຄວາມເຫັນມາແບ່ງປັນ, ມາຊີ້ແນະ, ມາແນະນຳ, ມາຖົກຖຽງ ເພື່ອໃຫ້ເກີດວິວາທະທາງປັນຍາ, ໃຫ້ເກີດປັນຍາໄດ້ເດີ ຂ້ານ້ອຍເດີ. ຂອບໃຈ. ດແສງງາມເດັ່ນຫຼາກສີ ເມື່ອມອງທະລາໄຫຼລິນ ໄດ້ຍິນໝູ່ນົກສົ່ງສຽງສຸຂີ ຂັບກ່ອມດັ່ງສຽງດົນຕີ ແຫ່ງນີ້ຄືຫຼວງພະບາງ ແດນວິໄລ ລົມເຢັນໆໂຊຍພັດມາ ເບິ່ງບົນຟ້າເຫັນເມຂາເລື່ອນລອຍໄຫຼ ອົບອຸ່ນອາຍຮັກຈາກດິນ ໄດ້ກິ່ນອາຍຮັກຈາກດວງດອກໄມ້ ທຸກສິ່ງຍັງປະທັບໃຈ ຊຶ່ງໃນສວງຫຼວງພະບາງ ກ່ອນຈາກລາ ຫຼວງພະບາງເມື່ອຍາມແລງ ອາທິດສ່ອງແສງທົ່ວທຸກແຫ່ງຫົນ ສວຍສຸດລົ້ນພັນລະນາ ຈຳປາເບັ່ງບານ ກິ່ນຫອມເຍົາຍວນ ສວນລ້ຽວຊົມເບີກບານຕາ ບໍ່ຄິດຈາກລາ ແຕ່ແລ້ວສຸລິຍາບົນນະພາກໍຫາຍໜີ ພໍຕາວັນລາລັບໄປ ແສນອາໄລໃຈຂອງເຮົາເສົ້າໂສກີ ເຮົາຄົງຈຳຕ້ອງຈາກກັນ ສັນຍາກັນໄວ້ຢ່າລືມຄຳນີ້ ກັບມາພົບກັນອີກທີ ແຫ່ງດີຫຼວງພະບາງ ເມື່ອຍາມແລງ.ຫຼວງພະບາງເມື່ອຍາມແລງ ອາທິດສ່ອງແສງທົ່ວທຸກແຫ່ງຫົນ ສວຍສຸດລົ້ນພັນລະນາ ຈຳປາເບັ່ງບານ ກິ່ນຫອມເຍົາຍວນ ສວນລ້ຽວຊົມເບີກບານຕາ ບໍ່ຄິດຈາກລາ ແຕ່ແລ້ວສຸລິຍາບົນນະພາກໍຫາຍໜີ ພໍຕາວັນລາລັບໄປ ແສນອາໄລໃຈຂອງເຮົາເສົ້າໂສກີ ເຮົາຄົງຈຳຕ້ອງຈາກກັນ ສັນຍາກັນໄວ້ຢ່າລືມ ຈູບນີ້ກັບມາພົບກັນອີກທີ ແຫ່ງດີຫຼວງພະບາງເມື່ອຍາມແລງ ກັບມາຮັກກັນເຊັ່ນນີ້ ແຫ່ງນີ້ທີ່ສອງເຮົາເຄີຍສັນຍາ ກັບມາພົບກັນອີກທີ ແຫ່ງດີຫຼວງພະບາງເມື່ອຍາມແລງ ລາລາລາ. ໄໝນັ້ນເອື້ອຍກໍຄິດວ່າ ອາຈານເພິ່ນກໍເວົ້າ ຄືພົມມະພິມມະສອນບໍ ອ້າຍຈຸດສົມ ອາຈານ ສ. ແສງສິລິວັນ ຫຍັງ ເພິ່ນກໍຄິດຢາກມອບເພງໃຫ້ເອື້ອຍຕື່ມ ແຕ່ວ່າເອື້ອຍກໍມີກຳນົດກົດເກນວ່າ ເອື້ອຍມີເປັນຂ້າລາຊະການຫັ້ນນະ ແລ້ວກໍຢູ່ໂຮງຮຽນສິລະປະ ເອື້ອຍກໍມີວຽກງານຂອງເອື້ອຍຫຼາຍຢ່າງ ເອື້ອຍກໍບໍ່ໄດ້ຮັບໝົດ. ອາຈານຄຳຫຼ້າເພິ່ນກໍເຄີຍຢາກໃຫ້ເອື້ອຍໄປຮ້ອງເພງ ແຕ່ວ່າພວກເອື້ອຍກໍຮັບບໍ່ໄດ້ ເພາະເອື້ອຍຢູ່ໂຮງຮຽນສິລະປະວັດທະນະທຳຫັ້ນນະ ເອື້ອຍກໍນອກຫຼາຍ ອອກນອກລູ່ຫຼາຍກໍບໍ່ໄດ້ຫັ້ນນະ ຕ້ອງເຮັດວຽກຕົວເອງສະເພາະສ່ວນຫຼາຍເຈົ້າ. ກໍເລີຍໄດ້ເດີນທາງມາຮອດຈຸດນັ້ນຊື່ໆເຈົ້າ. ແລະ ຫຼັງຈາກທີ່ເອື້ອຍມາຢູ່ຝຣັ່ງ ໄດ້ມີເພງໃໝ່ໆທີ່ເອື້ອຍໄດ້ຮ້ອງອີກບໍ່? ເຈົ້າ, ຫຼັງຈາກນັ້ນເອື້ອຍມາຢູ່ຝຣັ່ງນີ້ ເລີ່ມຕົ້ນເອື້ອຍກໍບໍ່ໄດ້ຮ້ອງເພງມາດົນເດ້ ເອື້ອຍມາແຕ່ 1978 ຈົນຮອດ 99 ເກືອບຈະວ່າປີ 2000 ແລ້ວ ເອື້ອຍຈັ່ງໄດ້ມາຮ້ອງ ກໍບໍ່ໄດ້ແມ່ນຕົວເອງຄິດຮ້ອງເພງເອງດອກ ແມ່ນພວກເພິ່ນເຮັດແຜ່ນສຽງຢູ່ປາຣີ ເພິ່ນເຮັດແຜ່ນຊຸດທຳອິດທີ່ວ່າມີພອນ ພູມິທອນ ແລ້ວກໍມີດາລາເພັດ ມີອ້າຍຈັນທະລາ ແລ້ວກໍມີເອື້ອຍທີ່ອອກຊຸດ ເອື້ອຍໄດ້ຮ້ອງເພງຫວັ່ນໃຈກັບບໍ່ຫວັ່ນ ນຳເພິ່ນສອງເພງ. ເລີ່ມຂອງເອື້ອຍທີ່ວ່າມາຢູ່ເມືອງຝຣັ່ງ ແລ້ວເອື້ອຍເລີ່ມຮ້ອງເພງຄືນ ເປັນສອງເພງນີ້ກ່ອນ. ຫຼັງຈາກນັ້ນ ແລ້ວກໍມາມີອ້າຍພິນ ອ້ວນສະຫວັດດີ ເພິ່ນມາສະເໜີເພງໃໝ່ເພິ່ນ ກໍມີເພງເມື່ອນ້ອງຄື ເພງຊຸດນີ້ໄດ້ໄປອົດສະຕາລີເດ້ ແມ່ນອົດສະຕາລີເປັນຜູ້ໄດ້ພໍ້ກ່ອນໝູ່ເນາະ ເມື່ອນ້ອງຄື ແລ້ວກໍມີຮັກເຈົ້າ ມີຈຳໃຈຈາກ ມີຫຍັງເພງຄູ່ສະຫຼັກຈິດ ແລ້ວກໍເພງອັນ ມີຈັງຫວະຊາໆ ເພງໜຶ່ງວ່າເຊີນເລີຍ ມີສີ່ຫ້າເພງທີ່ວ່າອອກ ແຜ່ນນັ້ນເປັນແຜ່ນຂອງເອື້ອຍ ເພິ່ນເຮັດໃຫ້ເອື້ອຍເອງເລີຍລະ ເພາະວ່າເປັນເພງເອື້ອຍເບິດຊຸດເລີຍເຈົ້າ. ກໍຄື 12 ເພງເຈົ້າ ລວມໃນແຜ່ນນັ້ນກໍໄດ້ເຈົ້າ. ແລ້ວກໍເພງໂທລະສັບລັບໆ ແມ່ນເອື້ອຍໄດ້ຮ້ອງຕອນໃດເນາະເອື້ອຍ? ເພງລ່າສຸດເຈົ້າ ເພງລ່າສຸດໂທລະສັບລັບໆນີ້ ເພງລ່າສຸດແມ່ນກີວົງເປັນຄົນປະພັນ ກີວົງເປັນຄົນປະພັນ. ເອື້ອຍກໍໄດ້ຮ້ອງໃຫ້ຫຼາຍນັກປະພັນຢູ່ ຄືເຈົ້າຄຳຜາຍ ຄົມເພັດ ແລ້ວກໍມາກີວົງ ກີວົງເພິ່ນມອບເພງນີ້ໃຫ້ເອື້ອຍໄດ້ 2-3 ປີກ່ອນ ແຕ່ວ່າເອື້ອຍບໍ່ມີໂອກາດໄດ້ໄປອັດ ຈົນມາລ່າສຸດນີ້ ກໍເລີຍວ່າ ເພງນີ້ເຂົ້າກັບສະພາບປັດຈຸບັນເນາະ ໂທລະສັບນີ້ເກືອບວ່າເປັນຂອງ ເພິ່ນເອີ້ນວ່າເປັນຂອງທີ່ຫ່າງໄກໂຕບໍ່ໄດ້ ກໍເລີຍວ່າ ອໍ ມາຫຼຽວເຫັນໜ້າຊິອອກມາເປັນຈຸດໜຶ່ງທີ່ວ່າຕ່າງກັບໂຕຂອງເຮົານະ ທີ່ວ່າທີ່ເຮົາເຄີຍເປັນມາ ວິທີຮ້ອງ ວິທີຫຍັງ ກໍເລີຍລອງເອົາເພງນີ້ມາເຮັດໃຫ້ມັນອອກ ໃຫ້ເຂົ້າກັບສະພາບ ກໍໄດ້ເອົາເພງນີ້ມາອັດຄືນເຈົ້າ. ແມ່ນກີວົງເຄີຍຮ້ອງໄປແລ້ວເຈົ້າ ກີວົງຮ້ອງໄປແລ້ວ. ແລະ ເພງໂທລະສັບລັບໆນີ້ຖືກກັບຊີວິດຈິງຂອງເອື້ອຍຢູ່ບໍ່ເນາະເອື້ອຍ? ຄືຊິກ່ຽວຂ້ອງທາງເຫັນເລື້ອຍໆ ເບິ່ງຊົງ ຄືເຫັນເລື້ອຍໆເນາະ ມັນຕິດຕາ ບໍ່ວ່າມັນຫຍັງກະ ໂອ້ ແລ້ວແຕ່ວ່າຜູ້ປະພັນ ອັນນີ້ເອື້ອຍບໍ່ເຂົ້າໃຈດອກວ່າເນື້ອເພງເພິ່ນຄິດໄດ້ແນວໃດເນາະ ຜູ້ເພິ່ນປະພັນພຸ້ນ ແຕ່ວ່າຫາກເອື້ອຍເຫັນວ່າເພງມັນເຂົ້າສະພາບ ມັນກໍເປັນຂອງທີ່ວ່າ ຄົນຄູ່ມື້ນີ້ອາດຈະມີແນວນີ້ເກີດຂຶ້ນໄດ້ ກະເອື້ອຍພະຍາຍາມເອົາເພງເພິ່ນມາໃສ່ຄວາມຮູ້ສຶກເຂົ້າໄປຫຼາຍໆ ໃຫ້ມັນ ບໍ່ຈັກວ່າຊິໄດ້ເຖິງໃສດອກ ເອື້ອຍກໍພະຍາຍາມມອບໃຫ້ຈາກໃຈເລີຍລະ ເພງນີ້ກໍໄດ້ ແຕ່ວ່າຫາກຜູ້ຂຽນຕ້ອງເພິ່ນ ເອື້ອຍບໍ່ໄດ້ຂໍເພິ່ນຂຽນ ເພາະວ່າເພິ່ນຂຽນແລ້ວເພິ່ນເອົາມາສະເໜີເຮົາວ່າ ເປັນຈັ່ງຊີ້ ເປັນແນວໃດ ຊິພໍຮ້ອງບໍ່ ກໍຮ້ອງ ບໍ່ກ່ຽວຫຍັງກັບສະພາບຂອງເອື້ອຍ ບໍ່ກ່ຽວ ແຕ່ວ່າສະພາບຂອງສິ່ງແວດລ້ອມ ແຕ່ວ່າເຮົາກໍຢາກໃຫ້ເພງທັນສະໄໝດີເນາະ ມັນເຂົ້າສະພາບດີເຈົ້າ ແມ່ນຢູ່ໃນເທົ່ານັ້ນຊື່ໆ ເວົ້າບໍ່ໄດ້ເດ້ເນາະ ມື້ໜຶ່ງເນາະ ບໍ່ ມ່ວນຫຼາຍ ອັນສະພາບອັນຂອງສະໄໝໃໝ່ເພິ່ນຖືກັນ ເຮົາກໍເລີຍກາຍເປັນຜູ້ໜຸ່ມນ້ອຍສະໄໝໃໝ່ນຳເພິ່ນເນາະ ທັນສະໄໝໜ້ອຍໜຶ່ງວ່າ ພະຍາຍາມປັບປຸງຕົວເອງໃຫ້ເຂົ້າສະພາບໜ້ອຍໜຶ່ງຊື່ໆ ເຈົ້າ. ແລະ ສັງເກດວ່າເພງທີ່ເອື້ອຍຮ້ອງສ່ວນຫຼາຍຈະເປັນປະເພດແບບອົກຫັກ ຫຼືວ່າຜິດຫວັງເນາະ ບໍ່ຮູ້ວ່າຊີວິດຈິງຂອງເອື້ອຍກໍເຄີຍອົກຫັກມາຫຼາຍທໍ່ກັບບົດເພງທີ່ເອື້ອຍຮ້ອງບໍ່ເນາະ? ແປວ່າຕັ້ງແຕ່ເອື້ອຍເລີ່ມຮູ້ຈັກຟັງເພງເນາະ ເພງບໍ່ຮູ້ວ່າເປັນຫຍັງມັນຈັ່ງຊຶ້ງໃນໃຈເຮົາ ແລະເປັນຫຍັງເຮົາຈັ່ງມີຄວາມຮູ້ສຶກຢາກຮ້ອງແຕ່ເພງແບບນີ້. ໃນຊີວິດຂອງເອື້ອຍ ເອື້ອຍເປັນຄົນ ໂອ້ ຕ້ອງໃຫ້ຄົນຮອບ ອ້ອມເລາະ ອ້ອມຂ້າງອ້ອມແອວເຮົາເນາະ ເວົ້າໃຫ້ຟັງ. ເອື້ອຍເປັນຄົນທຳມະດາ ເອື້ອຍເປັນຄົນມ່ວນຊື່ນເບີກບານ ເປັນຄົນລົມເຮຮາໄປຫັ້ນນະ ມ່ວນຊື່ນ ບໍ່ເປັນຄົນເສົ້າໝອງດອກ ແຕ່ວ່າເວລາຮ້ອງເພງຈະມັກເພງເສົ້າ ຮູ້ສຶກວ່າມັນເປັນເພງທີ່ເຮົາຟັງແລ້ວເຮົາໄດ້ຄວາມຮູ້ສຶກດີ ແລ້ວຜູ້ຟັງກໍຄືວ່າຢາກຕັ້ງໃຈຟັງຫັ້ນນະ ຜູ້ຮ້ອງກໍຕ້ອງໄດ້ຕັ້ງໃຈຮ້ອງ. ເຈົ້າ ມັນເລີຍຢູ່ໃນໃຈຂອງເຮົາເລີຍຕະຫຼອດວ່າ ເພງໄວນີ້ເຮົາຮ້ອງໄປຊື່ໆ ເຮົາຈະຂາດຄວາມຮູ້ສຶກ ແຕ່ວ່າເວລາເພງຊ້າ ເຮົາຈະມີຄວາມຮູ້ສຶກ ກໍເລີຍວ່າມັກມາແຕ່ໃດ ບໍ່ກ່ຽວກັບຄວາມຮູ້ສຶກ ຄິດວ່າເພງນີ້ມັນເປັນການສະແດງ ໃນໂຕຂອງເອື້ອຍເດີ ຄິດວ່າເພງນີ້ມັນເປັນສິລະປະການສະແດງອັນໜຶ່ງ ມັນບໍ່ກ່ຽວກັບໂຕຄົນເລີຍ ມັນບໍ່ກ່ຽວກັບໂຕຄົນເລີຍ. ອາດຈະບຸກຄະລິກລັກສະນະເຮົາເປັນຄົນມ່ວນຊື່ນ ແຕ່ວ່າເວລາຮ້ອງເພງເຮົາມັກເພງສຸກໆເສົ້າໆເນາະ ບາງຄົນກໍເສົ້າໆ ຫາກວ່າຮ້ອງເພງຈະໄປຮ້ອງແຕ່ເພງໄວ ມັນເປັນສິລະປະສຳລັບໂຕເອື້ອຍ ແລ້ວເຮົາເລືອກໄດ້ແລ້ວເຮົາຊິມັກສິລະປະແບບໃດເນາະ. ເອື້ອຍລະຮູ້ສຶກວ່າຊາບຊຶ້ງໃນເພງເສົ້າ ເຮົາໄດ້ສະແດງຄວາມຮູ້ສຶກ ເຮົາໄດ້ສະແດງສຽງ ເຮົາໄດ້ສະແດງອອກຫຼາຍຢ່າງຫັ້ນນະ ກໍເລີຍມັກເລີຍ ຫາກມັກມາແຕ່ນ້ອຍພຸ້ນເດ້ ຕັ້ງແຕ່ເລີ່ມຮ້ອງເພງເອື້ອຍກໍມັກແລ້ວ ມັກເພງຮັກໆເສົ້າໆ ຂອງພົມມະບໍ ຂອງຈັນ ຄັນທະວານເນາະ ເພິ່ນຮ້ອງກໍປາກົດວ່າເຮົາຊາບຊຶ້ງໄປໂລດຫັ້ນນະ ໂດຍບໍ່ຮູ້ສຶກໂຕວ່າມັນຄວາມໝາຍ ບໍ່ໄດ້ ບໍ່ຄິດຫາຄວາມໝາຍຂອງເພງຊ້ຳ ມັກສຽງເສົ້າໆໂລດ ມັກສຽງໂລດວ່າຊັ້ນຕໍ່ໄປ. ເຈົ້າ ບໍ່ມີຫຍັງເນາະ ບໍ່ມີຫຍັງເດີ ອັນນັ້ນ ແຕ່ວ່າມັກ ເກີດຈາກຄວາມມັກ. ເຈົ້າ. ເຈົ້າ ແລະ ປັດຈຸບັນນີ້ເອື້ອຍກໍຍັງມີໂອກາດໄດ້ຮ້ອງເພງຢູ່ບໍ່? ບາງຄັ້ງບາງຄາວ ກໍຄືຮູ້ວ່າອາຍຸຂອງເອື້ອຍກະຜ່ານມາຫຼາຍເວລາແລ້ວເນາະ ມັນກໍແຕ່ເກົ່າກໍ ເຮົາກໍພໍໄປໄດ້ມາໄດ້ຫຼາຍຢູ່ ແຕ່ດຽວນີ້ ຫຼັງມານີ້ ພວກເອື້ອຍ retraité ແລ້ວ ເປັນບຳນານແລ້ວເນາະ ກໍເລີຍຄິດວ່າໂຕເອງນີ້ ຖ້າງານໃດເພິ່ນ ເຮົາປະບໍ່ໄດ້ ຄວາມຮັກຄວາມແພງ ເຮົາກໍໄດ້ໄປ ແຕ່ວ່າຄັນວ່າພໍຫຼີກໄດ້ ລາງອັນເຮົາກໍບໍ່ໄດ້ຂຶ້ນວ່າຊັ້ນ ໄປເຫັນເພິ່ນຜູ້ໜຸ່ມນ້ອຍຍັງຂຶ້ນ ແລ້ວເຮົາກໍ ໂອ້ ເຫັນເໝາະສົມ ແລ້ວເຮົາກໍໄດ້ປະຕິເສດເພິ່ນ ລາງເທື່ອກໍຂໍນຳເພິ່ນວ່າ ໂອ້ ກໍບໍ່ແມ່ນວ່າເລືອກງານ ຫາກເລືອກຕາມອາຍຸເຮົາ ເລືອກຕາມອາຍຸ ໜ້ອຍລົງເຈົ້າ ໜ້ອຍລົງ ເຮັດໜ້ອຍລົງແລ້ວ. ແລະ ເອື້ອຍມີວິທີຖະໜອມສຽງໃຫ້ຮັກສາມາດຕະຖານໄດ້ຄືເກົ່າແບບໃດ? ການຖະໜອມສຽງເນາະ ການຮ້ອງເພງນີ້ ເອື້ອຍຄິດວ່າຄືຊິຮຽນຄູ່ມື້ເນາະ ໄດ້ຮຽນຄູ່ມື້ ຮຽນເລື້ອຍໆ ຮຽນບໍ່ມີມື້ສິ້ນສຸດ. ຖະໜອມສຽງນີ້ກໍຄືການຝຶກຝົນ ຝຶກຝົນຟັງຕົນເອງແດ່ ທີ່ເຮົາກໍບໍ່ໄດ້ມີຄູຫຍັງມາຮຽງຂ້າງເຮົາເດ້ເນາະ ເຮົາກໍຝຶກຝົນ ເຮົາກໍຟັງ ອາດຈະປ່ຽນຈາກອັນເກົ່າຂອງເຮົາ ມາເລີ່ມປັບໂຕເຮົາເຂົ້າສະພາບໃໝ່ແດ່ເລັກໆນ້ອຍໆ ກໍບໍ່ເຖິງກັບວ່າປ່ຽນເອກະລັກຂອງຕົວເອງເລີຍ ກໍອາດຈະບໍ່ປານນັ້ນ ກໍໄດ້ປັບປຸງເພື່ອໃຫ້ຜູ້ຟັງເຮົາໄດ້ຮັບຮູ້ສິ່ງໃໝ່ໆ ບາງອັນທີ່ເຮົາພໍຈະເຮັດໄດ້ ກໍບໍ່ເໜືອບ່າກວ່າເຮັດເກີນໂຕເຮົາໄດ້ ເຮົາກໍເຮັດບໍ່ໄດ້ເນາະ ປັບປຸງສິ່ງເລັກໆນ້ອຍໆ ແລະ ການຝຶກຝົນເປັນຂອງສຳຄັນທີ່ສຸດ. ເຮົາຕ້ອງຝຶກຝົນສຽງ ອາດຈະລົງກວ່າແຕ່ກ່ອນ ຫຼືວ່າຫຼຸດ ແຕ່ວ່າຫາກເລື່ອງຝຶກຝົນຕ້ອງໄດ້ຝຶກຝົນປະຈຳ ແລ້ວກະກິນນ້ຳເຢັນບໍ່ໄດ້ບໍ່ ເຮົາກໍຊິບໍ່ໄດ້ກິນ ກິນອັນນີ້ບໍ່ໄດ້ບໍ່ ເຮົາກໍຊິບໍ່ໄດ້ກິນ ກໍມີການຖະໜອມສຽງເລັກໆນ້ອຍໆເຈົ້າ. ແລະ ເອື້ອຍຍັງມີໂຄງການທີ່ຈະອອກເພງໃໝ່ຢູ່ບໍ່? ຄິດວ່າ ເຈົ້າ ຄິດວ່າຈະຍັງຈະອອກຢູ່ ຫາກກໍຍັງບໍ່ຮູ້ວ່າໂອກາດໃດເນາະ ກໍຕຽມໂຕ ຕຽມໂຕເຈົ້າ ອາດຈະໃນປີນີ້ ຫຼື ປີໜ້າ. ໃນເວລາທີ່ເອື້ອຍຟັງເພງທີ່ເອື້ອຍໄດ້ຮ້ອງໄປນັ້ນ ເອື້ອຍຮູ້ສຶກໄດ້ບໍ່ວ່າມີສຽງທີ່ມ່ວນຫວານ ແລະກໍແບບອະມະຕະ ແລະກໍເຊັກຊີໜ້ອຍໜຶ່ງ? ກະຄັນຊິເວົ້າແທ້ໆ ເຮົາກໍຄືຊິບໍ່ຄິດປານນັ້ນເນາະ ວ່າຕົວເອງເປັນ ກະເປັນ ຂໍເປັນສ່ວນໜຶ່ງປະກອບໃນຫຼາຍໆຢ່າງ ເຮົາກໍເປັນສ່ວນໜຶ່ງ ອາດຊິເປັນສຽງອີກແບບໜຶ່ງໃຫ້ໝູ່ໄດ້ຮັບຟັງ ແປກໄປຈາກຜູ້ນັ້ນ ຜູ້ນັ້ນແປກໄປຈາກຜູ້ນັ້ນ ຫຼາຍຢ່າງ ຄືວ່າຕົວເອງເປັນສ່ວນໜຶ່ງຊື່ໆ ກໍບໍ່ເຖິງກັບວ່າມ່ວນຫຼາຍບໍ່ ອາດຈະມີຜູ້ມັກເຮົາ ຜູ້ບໍ່ມັກເຮົາ ຜູ້ມັກແບບນັ້ນ ຜູ້ມັກແບບນີ້ ກໍຂໍເປັນສິ່ງໜຶ່ງຊື່ໆ ປະກອບໃນໂລກນີ້ນຳເພິ່ນເນາະ ນ້ອຍໆ ເປັນສ່ວນໜຶ່ງ ໃຫ້ໝູ່ທີ່ວ່າຍັງພໍໃຈການຮ້ອງຂອງເຮົາໄດ້ຮັບຟັງຊື່ໆ ກໍບໍ່ຄິດວ່າ ຖືວ່າ ໂອ້ ຕ້ອງມ່ວນຂະໜາດນີ້ ຖືວ່າຍັງພໍປະຕິບັດຈັ່ງໃດກໍເຮັດຕໍ່ໄປ ສ່ຳຕົວເອງເຮົາຊິເຮັດໄດ້ເທົ່ານັ້ນລະ ຄິດເທົ່ານັ້ນຊື່ໆ ເຈົ້າ. ແລະກໍມາເຖິງຕອນສຸດທ້າຍຂອງການສຳພາດໃນມື້ນີ້ ເຊັ່ນເຄີຍ ພວກເຮົາກໍຈະຂໍໃຫ້ແຂກຮັບເຊີນເພິ່ນໂຊສຽງສົດໆໃຫ້ແກ່ທ່ານຜູ້ຟັງ ແລ້ວຈະຖືວ່າເປັນກຽດຢ່າງຍິ່ງໃຫ້ແກ່ລາຍການ ຖ້າເອື້ອຍພໍຈະຈັດໃຫ້ ເຈົ້າ. ສຽງນີ້ ໂອ້ ເວົ້າແລ້ວຫຼາຍໆ ຊິໄດ້ຟັງສຽງແຫບເດີ. ເຈົ້າ ບໍ່ເປັນຫຍັງເລີຍ. ເພາະວ່າກໍຄືເວົ້າແລ້ວເນາະ ຄັນເວົ້າຫຼາຍໆ ແລ້ວກໍສ່ວນຫຼາຍກໍຮ້ອງເພງ ມັນກໍບໍ່ໄດ້ຄ່ອຍໄດ້ຮ້ອງ ຄັນຮ້ອງກໍແປວ່າໄດ້ອົດເວົ້າ. ອັນ ຢາກຟັງເພງຫຍັງຂອງເອື້ອຍເນາະນີ້ເນາະ? ເຈົ້າ ສຸດແລ້ວແຕ່ເອື້ອຍຈະຈັດໃຫ້. ໂອເຄ ອັນເອື້ອຍຊິສະເໜີເພງທີ່ວ່າໝາຍຄວາມເຖິງວ່າມື້ວານນີ້ເນາະ ກໍຄືເພງຄົງຊິດົນຂອງເອື້ອຍ ເພາະວ່າຄົງຊິດົນຈະເປັນເພງຖືກກັບຊີວິດຂອງເອື້ອຍແທ້ໆ. ເອື້ອຍເປັນຄົນທີ່ພາກບ້ານພາກເມືອງເນາະ ເຮົາກໍຄິດວ່າເຮົາໄດ້ຮ້ອງເພງແບບນີ້ ມັນຊາບຊຶ້ງ ມັນຖືກກັບເຮົາຕົວຈິງເຮົາແທ້ໆ ວ່າເຮົາເປັນຄົນບໍ່ໄດ້ຢູ່ບ້ານຢູ່ເມືອງຕົວເອງຫັ້ນນະ. ແຕ່ວ່າເອື້ອຍຈະຮ້ອງໃຫ້ສັ້ນໆຈັກຂໍ້ເນາະ. ເຈົ້າ. ແລ້ວເອື້ອຍກໍຈະເອົາມື້ວານນີ້ ແລ້ວກໍຈະເອົາປັດຈຸບັນ ກໍຄືມື້ນີ້ເນາະ ໃຫ້ຟັງ. ອ່ະ ເອື້ອຍຂຶ້ນໂລດເນາະ. ໂອເຄເນາະ ເອື້ອຍຮ້ອງໃຫ້ຟັງສັ້ນໆ ເອົາຂໍ້ສຸດທ້າຍໂລດເຈົ້າ. ຄົງເສຍດົນທີ່ຮັກ ຂ້າຈຳໃຈຈາກເຈົ້າມາດ້ວຍກຳ ຈາກພີ່ຈາກນ້ອງ ແລະເຮືອນນອນ ຈາກຖິ່ນດິນດອນທີ່ເຄີຍທຳ ດວງໃຈສຸດສັ້ນໂສກສັນ. ພໍໄດ້ນະເຈົ້າ. ເຈົ້າ ບັດນີ້ຈະເອົາອັນມື້ນີ້ໃຫ້ຟັງ ມື້ນີ້ໃຫ້ຟັງກະ ແອບຮັກກັນຢ່າງລັບໆ ໂທລະສັບຫາກັນທຸກວັນ ເວົ້າລົມເລື່ອງລາວທຸກອັນ ຕ່າງແລກປ່ຽນກັນ ຄວາມຄິດທົ່ວໄປ ໂທຫາກັນຢ່າງລັບໆ ໂທລະສັບເພື່ອຖາມສະບາຍ ໄດ້ຍິນສຽງກໍສຸກໃຈ ກະຊິບໃຫ້ໄວ ຄວາມໃນໃຫ້ກັນ. ຈົບເນາະ ເອົາເທົ່ານີ້ກ່ອນຊະ. ໃຫ້ຟັງມື້ວານນີ້ກັບມື້ນີ້ ຂອບໃຈນຳຄຳຫຼາຍໆເນາະ ຂໍຮ້ອງກັນແບບສະບາຍໆ ແລ້ວກະສຽງສີໄຄທີ່ໃຫ້ຄວາມຮັກແພງ ໃຫ້ກຽດ ຂອບອົກຂອບໃຈນຳທາງສະຖານີແຫຼະເນາະ ແລ້ວກະຂອບໃຈທຸກທ່ານທີ່ຮັບຟັງລາຍການໃຫ້ສຳພາດແກ່ຂອງຂ້າພະເຈົ້າເນາະ ແລ້ວກະຂໍໃຫ້ມີຄວາມສຸກເລັກໆນ້ອຍໆ ໃນການຮັບຮູ້ຊີວິດຂອງສິນລະປິນແຕ່ລະທ່ານເນາະ ຄືຂອງຂ້າພະເຈົ້າເອງ. ຂໍໃຫ້ທຸກທ່ານມີຄວາມສຸກ ມີຄວາມຈະເລີນ ສຸກທັງກາຍ ສຸກທັງໃຈ ລະຫວັງສິ່ງໃດໃຫ້ສົມຫວັງທຸກສິ່ງທຸກປະການ. ສະຖານີສຽງສີໄຄນີ້ກໍຂໍໃຫ້ກ້າວໜ້າ ກ້າວໜ້າ ເປັນຈຸດລວມ ຈຸດນັດພົບ ຫຼື ຈຸດຮັບຮູ້ເລື່ອງສັງຄົມຂອງຄົນລາວເຮົາ ກ້າວໜ້າ ແລ້ວກໍຈະເລີນຂຶ້ນໄປເລື້ອຍໆເນາະ ໃຫ້ຍືນຍາວຕໍ່ໄປ. ເຈົ້າ ຂອບອົກຂອບໃຈຫຼາຍໆ. ເຈົ້າ ກໍຂໍຂອບໃຈເຊັ່ນກັນທີ່ເອື້ອຍໃຫ້ເວລາແກ່ທາງສະຖານີຂອງພວກເຮົາໃນມື້ນີ້ ແລະ ຖືວ່າເປັນກຽດຢ່າງຍິ່ງ. ເຈົ້າ ໂຊກດີ. Hello. ຢ່າງລັບໆ ໂທລະສັບຫາກັນທຸກວັນ ເວົ້າລົມເລື່ອງລາວທຸກອັນ ຕ່າງແລກປ່ຽນກັນ ຄວາມຄິດທົ່ວໄປ ໂທຫາກັນຢ່າງລັບໆ ໂທລະສັບເພື່ອຖາມສະບາຍ ໄດ້ຍິນສຽງກໍສຸກໃຈ ກະຊິບໃຫ້ໄວ ຄວາມໃນໃຫ້ກັນ ດັ່ງເຮົານັ້ນຢູ່ໂລກຝັນ ພຽງສອງຄົນ ດັ່ງເຮົາຮັບຮູ້ເຫດຜົນ ສິ່ງທີ່ຕ້ອງການ ຮັກກັນເປັນຮັກລີ້ລັບ ສູ່ໃຈເທົ່ານັ້ນ ສິດມີພຽງຝັນ ເປັນ ປິດສະໜາ ซ่ອນໄວ້ພຽງເຮົາ. ມື້ໃດບໍ່ໄດ້ຍິນສຽງເຈົ້າຕອບສາຍ ໃຈມັນງຽບເຫງົາ ຕັ້ງຄຳຖາມ ນ້ອຍໃຈນ້ອຍ ໃຈນ້ອຍ ຢາກຟັງສຽງເຂົາ ຂໍໃຫ້ອຸ່ນໃຈ. ດັ່ງເຮົານັ້ນຢູ່ໂລກຝັນ ພຽງສອງຄົນ ດັ່ງເຮົາຮັບຮູ້ເຫດຜົນ ສິ່ງທີ່ຕ້ອງການ ຮັກກັນເປັນຮັກລີ້ລັບ ສູ່ໃຈເທົ່ານັ້ນ ສິດມີພຽງຝັນ ເປັນປິດສະໜາ ซ่ອນໄວ້ພຽງເຮົາ. ມື້ໃດບໍ່ໄດ້ຍິນສຽງເຈົ້າຕອບສາຍ ໃຈມັນງຽບເຫງົາ ຕັ້ງຄຳຖາມ ນ້ອຍໃຈນ້ອງເຮົາ ຢາກຟັງສຽງເຂົາ ຂໍໃຫ້ອຸ່ນໃຈ. ທ່ານກຳລັງຮັບຟັງວິທະຍຸສຽງສີໄຄ ທຳການກະຈາຍສຽງຈາກນະຄອນແມວເບີນ ອົດສະຕຣາເລຍ ຜ່ານເຄືອຂ່າຍອິນເຕີເນັດ. ໃນງານແຂ່ງຂັນຊ່ວງເຮືອທ່າວັດຈັນປະຈຳປີ 2014 ແມ່ນມີເຮືອຊ່ວງເຂົ້າຮ່ວມແຂ່ງຂັນທັງໝົດ 52 ລຳໃນປີນີ້ ແລະ ເຮືອທີ່ໄດ້ຊະນະເລີດສຳລັບເຮືອປະເພນີຊາຍແມ່ນເຮືອຈາກແຂວງຫຼວງພະບາງ, ທີສອງແມ່ນເຮືອບ້ານຫາດສ້ຽວ ແລະ ທີສາມແມ່ນບ້ານທ່າແຂກ. ສ່ວນເຮືອປະເພນີຍິງ ທີໜຶ່ງແມ່ນບ້ານຫາດສ້ຽວ, ທີສອງບ້ານທ່າພະ ແລະ ທີສາມບ້ານຫາດກ້ຽງ. ສ່ວນເຮືອສູດ ທີໜຶ່ງແມ່ນເຮືອຖິ່ນເພຍ, ທີສອງເຮືອບ້ານຈອມແຈ້ງ ແລະ ທີສາມແມ່ນເຮືອບ້ານທ່າພະ. ແລະ ຕໍ່ໄປເຮົາຈະຕໍ່ສາຍລົມກັບອ້າຍໄກສອນທີ່ຢູ່ບ້ານສີໄຄ ຊຶ່ງເພິ່ນມີໜ້າທີ່ຮັບຜິດຊອບກ່ຽວກັບເຮືອຫົງແມ່ຍ່າ. ຮາໂລ ສະບາຍດີ ແມ່ນອ້າຍໄກສອນບໍ່? ແມ່ນລະ ເປັນຈັ່ງໃດ? ເຈົ້າ ສະບາຍດີ. ອັນນີ້ຈາກຄຳລາງ ຈາກວິທະຍຸສຽງສີໄຄເຈົ້າ. ແມ່ນລະ. ໂອເຄ ເປັນຈັ່ງໃດ? ເຈົ້າ ໂທມາຖາມອ້າຍເປັນຈັ່ງໃດ ຂ່າວຫົງແມ່ຍ່າເຮົາ ຊ່ວງເຮືອທິດຜ່ານມານີ້. ໂອ້ຍ ປີນີ້ຜິດພາດເອົາແທ້ວ່າ. ເຈົ້າ. ທຳມະດາປີນີ້ເຮົາຊິອ່ານເອົາພິທີໜຶ່ງຄືນຫັ້ນນະ ມັນຜິດພາດຍ້ອນວ່າເຮົາປ່ຽນນາຍຊ່າງໃໝ່ລະ ນາຍຊ່າງໃໝ່ຫັ້ນລະມາອ່ານວ່າ ທຳມະດາເຮົາໃຊ້ໄມ້ຄາດທີ່ມັນມີຄວາມຍາວປະມານ 18 ຫາ 20 ແມັດເນາະ. ເຈົ້າ. ແລ້ວກໍໄມ້ໄຜ່ ເອົາໄມ້ໄຜ່ ແລ້ວບັດນີ້ ແລ້ວບັດສຸດທ້າຍເຂົາໄປແປງອັນໃສ່ກົງເຮືອໃໝ່ເບິດ. ເຈົ້າ. ແລ້ວຢາກປ່ຽນໄມ້ຄາດ ໝູ່ລະໄປປ່ຽນໄມ້ຄາດນ້ອຍແລ້ວລະ ເຮັດໃຫ້ເຮືອອ່ອນບໍ່ສາມາດແຂ່ງກັບຄູ່ຕໍ່ສູ້ທັນ ອັນໜຶ່ງນະ. ເຈົ້າ. ອັນສອງມາຫັ້ນ ໝູ່ທີ່ເປັນນາຍຊ່າງຫັ້ນນະ ໂອ້ຍ ຢາກຂ້າກັນຖິ້ມ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເພາະວ່າເຈົ້າແປງອັນໃສ່ກົງເຮືອໃໝ່ແລ້ວ ເຈົ້າລະບໍ່ເຊັກຂອບເຮືອມີຫຍັງຄືນເບິດຫັ້ນນະ ລະວ່າເຫັນເຮືອງາມແລ້ວໄດ້ໂລດ ໄດ້ໂລດ ບໍ່ເອົາລົງນ້ຳ. ເຈົ້າ. ແຕ່ອ້າຍໄດ້ສັ່ງໄປວ່າ ກ່ອນຊິແຂ່ງຂັນເຮືອຍາວແຕ່ລະປີນະ ເຮົາຕ້ອງຊ້ອມເຮືອເຮົາກ່ອນສອງເທື່ອ ແລ້ວຈຶ່ງເອົາຂຶ້ນມາແກ້ວ່າເກມມັນເປັນຈັ່ງໃດຈັ່ງໃດ. ອັນນີ້ຜູ້ໃດແນມເຫັນເຮືອງາມແລ້ວ ໄດ້ແລ້ວ ໄດ້ແລ້ວ ບັດລົງນ້ຳລະ ຍັງມື້ດຽວແຂ່ງແລ້ວ ມື້ອື່ນແປງນຳບໍ່ທັນ. ເອົາໄປມາ ທີມງານກໍເລີຍຄຽດໃຫ້ກັນ ຊັງກັນຢູ່ຮອດດຽວນີ້. ໂອ້ຍ ເປັນໜ້າເສຍໃຈປີນີ້. ເຈົ້າ. ທຳມະດາແມ່ນເປົ້າໝາຍແທ້ໆໃນປີນີ້ນະ ແພງເຮືອຫຼາຍ ບໍ່ຢາກໃຫ້ເຮືອລົງນ້ຳ. ເຈົ້າ. ກໍມີແຕ່ປອບໃຈແຕ່ເຮົາເອງວ່າປີໜ້າເອົາໃໝ່ເທົ່ານັ້ນແຫຼະ. ເຈົ້າ. ແຕ່ວ່າປີໜ້ານີ້ອ້າຍຄິດວ່າຄືຊິບໍ່ພາດລະ. ເຈົ້າ ຂໍ ປີໜ້ານີ້ ເປັນກຳລັງໃຈຊ່ອຍເຈົ້າ. ອ້າຍບໍ່ໃຫ້ເຂົາເຮັດຟຣີແບບນີ້ແຫຼະ. ເຈົ້າ. ກໍຍ້ອນວ່າທຳມະດາກ່ອນເຮົາຊິແຂ່ງເຮືອແຕ່ລະປີຫັ້ນນະ ເຮົາຕ້ອງເອົາທີມງານມາຊ້ອມກ່ອນ ຖ້າວ່າຈັດເປີດງານຈັກ 2 ອາທິດ ຫຼືວ່າ 1 ອາທິດກ່ອນໜ້ານັ້ນນະ. ເຈົ້າ. ອັນນີ້ຜູ້ໃດກໍອ້າງວ່າ ໂອ້ຍ ເຮືອເຮົາງາມແລ້ວ ປີນີ້ອັນເກັ່ງແລ້ວ ວ່າຊັ້ນ ລະບໍ່ຍອມເອົາລົງນ້ຳ. ຮອດມື້ມາແລ້ວ ໂອ້ຍ ຊິຂ້າກັນຖິ້ມບັດນີ້ ແກ້ເກມນຳບໍ່ທັນຈັກຢ່າງ. ເຈົ້າ. ແລ້ວເປັນຈັ່ງໃດ? ບຸນສີໄຄເຮົານີ້ເປັນຈັ່ງໃດອ້າຍປີນີ້? ບຸນຊ່ວງເຮືອສີໄຄເຮົາເດ? ຮະ? ບຸນຊ່ວງເຮືອສີໄຄເດເປັນຈັ່ງໃດ? ແມ່ນມື້ໃດທີ່ ສຳລັບບຸນຊ່ວງເຮືອບ້ານເຮົາ ມັນຈະເປັນໃຊ້ເຮືອນ້ອຍນະ ມັນບໍ່ແມ່ນເຮືອໃຫຍ່ແບບເກົ່າເຮົາແຕ່ກີ້. ແມ່ນມື້ໃດເນາະອ້າຍ? ອາທິດຊິມາວັນທີ 18. ແລະ ນ້ອງຢາກໃຫ້ອ້າຍຊ່ອຍອະທິບາຍ ຄືວ່າເຫັນເພິ່ນປະກາດຜົນອອກມາວ່າມີເຮືອສູດຊາຍ ແລະກໍເຮືອປະເພນີຊາຍ ແຕ່ກ່ອນກໍຄືວ່າບໍ່ເຄີຍໄດ້ຍິນ. ອັນເຮືອທີ່ເຂົາເຮັດໃໝ່ແບບຊົງໄທທີ່ທ້າຍມັນງໍຂຶ້ນຫັ້ນນະ. ເຈົ້າ. ອັນນັ້ນເຂົາເອີ້ນເຮືອສູດ. ເຈົ້າ. ບັດນີ້ເຮືອປະເພນີຂອງພວກເຮົານີ້ ລຳໂຕມັນຈະທ້າຍເປັນແຫງມ ແລ້ວກໍຫົວເປັນແຫງມແບບແຕ່ກີ້ຫັ້ນນະ. ໂອ້ ເຈົ້າ. ສຳລັບເຮືອສູດແລ້ວຫັ້ນແມ່ນທ້າຍມັນຈະງໍຂຶ້ນ ແລ້ວຫົວມັນບໍ່ເປັນແຫງມ ຊື່ໄປຈິດ ແລ້ວກໍມັດໃສ່ທຸງຊື່ໆ ແລ້ວກໍເອີ້ນເຮືອສູດ. ແປວ່າເພິ່ນອອກແບບໃໝ່ບໍ່ອ້າຍ ເຮືອສູດນີ້? ໂອ້ຍ ບໍ່ແມ່ນເພິ່ນອອກແບບ ຄົນໄທອອກແບບມາ ແລ້ວບ້ານເຮົາໄປນຳແບບເຂົາ ໂອ້ ເລີຍລືມຄວາມເປັນປະເພນີຕົວເອງ. ເຈົ້າ ເຈົ້າ. ມີແຕ່ພວກເຮົານີ້ລະຮັກສາຄວາມເປັນປະເພນີໄວ້. ເຈົ້າ. ດຽວນີ້ເຮືອປະເພນີເຮົາກໍຍັງຫຼາຍຢູ່ ເຮົາຍັງມີຢູ່ 34 ລຳ ສຳລັບເຮືອສູດຢູ່ນະຄອນຫຼວງ ແລ້ວກໍມີແຕ່ເກົ້າລຳ ເຈັດແປດລຳນີ້ແຫຼະ. ເຈົ້າ. ແຕ່ພວກນີ້ເຂົາມີຄວາມໄວກວ່າພວກເຮົາໜ້ອຍໜຶ່ງ. ໂອ້ ເຈົ້າ. ເຂົາໃຊ້ ເຂົາບໍ່ແມ່ນອັນໃຊ້ໄມ້ທ່ອນດຽວຄືເຮົາ. ເຈົ້າ. ເຂົາໃຊ້ອັນໄມ້ໜ້າ 10 ເຊັນນີ້ນະ ຕໍ່ໆເອົາ ແລ້ວໃສ່ກົງເອົາ. ເຈົ້າ. ມັນເບົາຫຼາຍກວ່າເຮືອເຮົາຫຼາຍ. ເຈົ້າ. ໂທມາຢາກໄດ້ຄວາມຮູ້ກ່ຽວກັບອັນໂຕນີ້ລະ ເພາະວ່າເຫັນເພິ່ນປະກາດຜົນອອກມາ ຄືວ່າມີເຮືອສູດຊາຍ ແຕ່ກ່ອນກໍຄືວ່າບໍ່ເຄີຍຍິນຊັ້ນ. ມັນມີກັນຫຼາຍປີມາແລ້ວເດ. ເຈົ້າ. ເຮືອສູດແຕ່ກີ້ຫັ້ນ ພວກເຮົາບໍ່ໃຫ້ເຂົາຮ່ວມກັບເຮົາ. ເຈົ້າ. ດຽວນີ້ອັນໃຫ້ຮ່ວມກ່ອນອັນເຮືອປະເພນີພວກເຮົາ. ຕອນນັ້ນ ວັນນັ້ນນັ້ນ ກ່ອນໜ້າມື້ຕັກບາດຫັ້ນລະ ແມ່ນຊ່ວງເຮືອນ້ອຍກິລານີ້. ເຈົ້າ. ແບບບ້ານເຮົາຊິເຮັດດຽວນີ້ຫັ້ນນະ. ເຈົ້າ. ແລ້ວກໍເຮືອແມ່ຍິງ. ເຈົ້າ. ແລ້ວບັດນີ້ອັນສະເພາະມື້ແຂ່ງຂັນແລ້ວ ເຮົາມີເຮືອສູດກັບເຮືອປະເພນີພວກເຮົານີ້ແຫຼະ. ເຈົ້າ. ແຂ່ງຂັນກັນຫັ້ນນະ. ອໍ ກໍເລີຍເຮັດໃຫ້ມັນການຊັກຊ້າໄປ. ເຈົ້າ. ເຈົ້າ ກໍ ມີໂອກາດກໍຍາດມາຈັກປີ ຊັ້ນກໍມາເບິ່ງ. ເຈົ້າ ເຈົ້າ ຄິດວ່າຊິໄດ້ເມືອຢາມຢູ່ອ້າຍ ຄິດວ່າຊິໄດ້ພໍ້ກັນຢູ່. ເຈົ້າ ກໍມີເທົ່ານັ້ນແຫຼະ. ຊິມາແລ້ວບອກເດີ ຊິບອກທີມງານໃຫ້ຮູ້. ເຈົ້າ ແນ່ນອນ ຊິຕິດຕໍ່ອ້າຍເປັນປະຈຳແຕ່ນີ້ຕໍ່ໄປ. ເຈົ້າ. ໂອເຄ. ເຈົ້າ ກໍມີແຕ່ເທົ່ານັ້ນແລ້ວ ກໍໂທມາຖາມກ່ຽວກັບເລື່ອງເຮືອຊ່ວງບ້ານເຮົາ ແລ້ວກໍເປັນຈັ່ງໃດ ກໍຂອບໃຈເວລາຂອງອ້າຍ. ເຈົ້າ ສະບາຍດີ. ໂຊກດີ ໂຊກດີ. ເຈົ້າ. ຕາຍ ໃຫ້ຫົວອົກລະກຳ ເກີດມາບໍ່ເຄີຍຫຼອກຜູ້ໃດໃຫ້ເຈັບໃຫ້ຊ້ຳ ຈະຈື່ຈະຈຳ ກໍຕາມຊ່ວຍເຫຼືອບໍ່ໄດ້ ໄປນຳພີ່ນ້ອງ ຂັດຂ້ອງຕົວແມ່ນແຟນ ຄຽດແງຄຽດແງນ ໂລດຊິບໍ່ໃຫ້ໄປໃສ ໝູ່ເພື່ອນມາຫາ ເຮັດໜ້າຄຶ້ມທຳບໍ່ພໍໃຈ ເປັນຫຍັງຊັ້ນອ້າຍ ຈຶ່ງບໍ່ໝັ້ນໝາຍຕົກລົງ ງາມບໍ່ງາມກໍຕາມ ບໍ່ເຄີຍໃຈແລ ບໍ່ແມ່ນເວົ້າແກ້ ແຕ່ຂ້ອຍເວົ້າຕາມຕົງ ຫາກບໍ່ເຊື່ອໃຈ ເຮັດຈັ່ງໃດຮັກຊິໝັ້ນຄົງ ບໍ່ໄດ້ຄົດໂກງ ຍັງຫາວ່າຂ້ອຍໃຈແລ ໄປນຳພີ່ນ້ອງ ຂັດຂ້ອງຕົວແມ່ນແຟນ ຄຽດແງຄຽດແງນ ໂລດຊິບໍ່ໃຫ້ໄປໃສ ໝູ່ເພື່ອນມາຫາ ເຮັດໜ້າຄຶ້ມທຳບໍ່ພໍໃຈ ເປັນຫຍັງຊັ້ນອ້າຍ ຈຶ່ງບໍ່ໝັ້ນໝາຍຕົກລົງ ງາມບໍ່ງາມກໍຕາມ ບໍ່ເຄີຍໃຈແລ ບໍ່ແມ່ນເວົ້າແກ້ ແຕ່ຂ້ອຍເວົ້າຕາມຕົງ ຫາກບໍ່ເຊື່ອໃຈ ເຮັດຈັ່ງໃດຮັກຊິໝັ້ນຄົງ ບໍ່ໄດ້ຄົດໂກງ ຍັງຫາວ່າຂ້ອຍໃຈແລ ບົດເພງຄົນງາມໃຈແຫຼນີ້ກະຮູ້ວ່າເປັນບົດເພງອະມະຕະໃນຈຳນວນຫຼາຍໆບົດເພງດັງ ທີ່ມາຈາກວົງດົນຕີລາບອາກາດວັງວຽງ ທີ່ປະຈຳຢູ່ບ້ານສີໄຄລະເນາະ. ຈັ່ງຊັ້ນລະວ່າ ຍາຍກໍແກ້ວຄຳພາເພິ່ນໄດ້ຮ້ອງໄວ້ ແລ້ວກະມີສິລະປິນນັກຮ້ອງຮຸ່ນຫຼັງນີ້ ນຳມາຮ້ອງຫຼາຍມິຕິ ແລະກະຫຼາຍແບບແຕກຕ່າງກັນໄປ ຊຶ່ງປະພັນເນື້ອໄວ້ໂດຍພີ່ນ້ອງທາງຟາກຂອງເຮົາພຸ້ນແຫຼະ ທ່ານຄຳຄົມ ເມືອງນະຄອນ ເຈົ້າ ເພິ່ນກະຂຽນໄວ້ໃຫ້ ແລະກະກາຍເປັນບົດເພງແຫ່ງປະຫວັດສາດ ແລະກະເປັນບົດເພງໜຶ່ງໃນບົດເພງອະມະຕະຂອງກໍແກ້ວຄຳພາ. ແຕ່ຂ້າພະເຈົ້າຢາກມາເວົ້າມາລົມມື້ນີ້ແມ່ນບົດເພງທີ່ແກ້ເພງຄົນງາມໃຈແຫຼຫັ້ນ ຮ້ອງໂດຍນ້ອງປຸກກີ້ວ່າຊັ້ນ. ຫຼັງຈາກທີ່ຂ້າພະເຈົ້າໄດ້ຟັງແລ້ວກະຮູ້ສຶກວ່າມັນປະທັບໃຈຫຼາຍ ທັງສຽງຮ້ອງ ທັງລີລາຂອງນ້ອງປຸກກີ້ນີ້ ມັນອ່ອນຊ້ອຍບາດຫົວໃຈ ເຂົ້າເຖິງອາລົມໄດ້ອີ່ຫຼີ ແລະໂດຍສະເພາະເນື້ອຮ້ອງຫັ້ນ ແມ່ນໃຜວ່າຊັ້ນ ອາຈານ ສ. ບົວລະພັນ ເປັນຜູ້ຝີມືທີ່ວ່າຂ້າພະເຈົ້າເຄົາລົບນັບຖືຝີມືຜູ້ໜຶ່ງໃນການປະພັນເພງລູກທົ່ງ ຫຼືວ່າເພງລູກທຸ່ງຫັ້ນແຫຼະ ປະເພດບ້ານນາ. ກະຂໍໃຫ້ດວງວິນຍານຂອງອາຈານ ສ. ບົວລະພັນນັ້ນ ໄປສູ່ສຸຄະຕິເນາະ. ເຖິງທ່ານຊິຈາກໄປກະຈາກໄປຕັ້ງແຕ່ຮ່າງກາຍ, ແຕ່ວ່າຜົນງານຂອງເພິ່ນກະຍັງຢູ່ຄູ່ແຜ່ນດິນລາວ ຄູ່ຄົນລາວໄປຕະຫຼອດ ຊິບໍ່ຫ່າງຫາຍໄປໃສ. ແລະກໍມາຟັງເທື່ອໃດກໍຍັງຕິດໃຈຢູ່ ໂດຍສະເພາະຄາລົມຄົມຄາຍຂອງເພິ່ນ. ເພິ່ນຂຽນເພງໃຫ້ນ້ອງປຸກກີ້ ເພິ່ນວ່າຕອນໜຶ່ງເພິ່ນວ່າ ໄປນຳພີ່ນ້ອງ ຂັດຂ້ອງຕົວວ່າແມ່ນແຟນ ຄຽດແງະຄຽດແງນ ລົດຊິບໍ່ໃຫ້ໄປໃສ ເພິ່ນວ່າໄດ໋. ໝູ່ເພື່ອນມາຫາ ເຮັດໜ້າຂຶມ ທຳບໍ່ພໍໃຈ. ເປັນຫຍັງຊັ້ນອ້າຍ ຈຶ່ງບໍ່ໝັ້ນໝາຍຕົກລົງ? ຈັ່ງຊັ້ນລະ ຜູ້ໃດທີ່ເຄີຍເປັນຜູ້ສາວເນາະ ຖືກອ້າຍບ່າວຄຽດ ວ່າຊັ້ນເອົາໄປ ຫ່ວງກັນນັ້ນແຫຼະ ໄວລຸ້ນເຮົານະ. ອັນນີ້ພວກທີ່ໄວລຸ້ນເຫຼືອໜ້ອຍກໍອົດທົນຟັງເອົາເນາະ ເພາະວ່າສະໄໝແຕ່ກີ້ ຄັນວ່າໄປໃສຄືກັນເນາະ ໄປເປັນໝູ່ ພໍ່ແມ່ກໍໃຫ້ຕ້ອງໄປເປັນໝູ່ ໄປເບິ່ງຊີເນ ກໍຕ້ອງໄປນຳກັນ ນຳນ້າສາວບໍ. ຜູ້ລາງຄົນກໍໄດ້ໄປແຕ່ນຳນ້າສາວ ຄັນບໍ່ໄປນຳນ້າສາວກໍບໍ່ໄດ້ເບິ່ງຊີເນ ຫຼືວ່າໄປນຳເອື້ອຍ ນຳອ້າຍ ນຳຈັ່ງຊັ້ນ ເປັນແພເປັນຝູງໄປ. ຄັນວ່າໄປກິນນ້ຳຫວານ ຜູ້ບ່າວຊິລ້ຽງກະຊິບໍ່ລ້ຽງຕັ້ງແຕ່ຜູ້ສາວ ຕ້ອງໄດ້ລ້ຽງທັງນ້ອງສາວ ທັງເອື້ອຍຜູ້ສາວ ແລ້ວກໍຂອງໝູ່ ໄປເປັນຜຶງຫັ້ນລະ. ອັນນັ້ນກໍຈັ່ງຊັ້ນລະວ່າ ບົດເພງນີ້ກໍຂຽນໄດ້ຄັກໄດ້ມ່ວນຫຼາຍ ແລ້ວກໍສະແດງເຖິງວັດທະນະທຳຂອງຊາວບ້ານເຮົາແຕ່ກີ້ເນາະ ເປັນຜູ້ຍ່າຜູ້ຍິງຫັ້ນແຫຼະ ໄປໃສມາໃສຜູ້ດຽວ ມັນບໍ່ງ່າຍ ໄປຕ້ອງມີໝູ່ ມີຄູ່ ມີອ້າຍ ມີນ້ອງໄປນຳ. ກໍຫຼຽວເຫັນປະຫວັດສາດ ຫຼຽວໃຫ້ເຫັນປະເພນີຂອງເຮົາຄັ້ງໜຶ່ງຜ່ານມາ. ເພງນີ້ເພິ່ນກໍໄດ້ຂຽນໄດ້ດີ ກໍສື່ອອກມາໄດ້ດີ ແລະກໍຂອບໃຈນ້ອງປຸກກີ້ທີ່ມອບສຽງຫວານໆໃຫ້ພີ່ນ້ອງຜູ້ຮັບຟັງລາຍການວິທະຍຸສຽງສີໄຄເຮົາເນາະ. ເຈົ້າ. ບໍ່ຢາກພັດພາກຂ້າງ ແຕ່ຈຳຫ່າງເພາະເວລາ, ບໍ່ຢາກໄກແວວຕາ ແຕ່ວ່າຈຳໃຈຕ້ອງ. ຄອງເດີ ຄອງຄອຍໄວ້ ໃນບໍ່ນານມາພົບແນ່. ຂໍພໍ່ແມ່ພີ່ນ້ອງມີສຸກລົ້ນຢູ່ສຸຄົນເດີພີ່ນ້ອງເດີ, ເດີພັກພວກເພື່ອນຝູງທຸກໆທ່ານເດີ. ສະບາຍດີ. ເຈົ້າ ສະບາຍດີ, ພົບກັນໃໝ່ວັນເສົາໜ້າ. ເນາະ ພີ່ນ້ອງເນາະ, ບໍ່ຢາກພັດພາກເວັ້ນ ເວນກະຈອງຈຳໜີ. ເວລານາທີກະນັບມື້ນັບຫຍັບມາຫຼາຍແລ້ວ, ກະສົມຄວນແກ່ເວລາ.